ສະບາຍດີບັນດາທ່ານ. ກ່ອນອື່ນຂໍສະແດງຄວາມນັບຖືມາຍັງຄະນະຮັບຜິດຊອບບ້ານຝຶກອົບຮົມ, ນັບຖືຮັກແພງມາຍັງນັກສຳມະນາກອນ. ຂ້າພະເຈົ້າ ບຸນເກີດ ສຸວັນນະເສນ ຫົວໜ້າພະແນກຈັດຕັ້ງບໍລິຫານ ແລະ ການເງິນ ເຊິ່ງໄດ້ຮັບມອບໝາຍຈາກການນຳກົມພາສີ ກໍຄືຄະນະຮັບຜິດຊອບບ້ານຝຶກອົບຮົມ ໃຫ້ມານຳສະເໜີກ່ຽວກັບພາລະບົດບາດຂອງກົມພາສີເນາະ ເວົ້າລວມ ເວົ້າສະເພາະແມ່ນຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງລັດຖະການພາສີເນາະ. ແຕ່ວ່ານິຕິກຳສະບັບນີ້ກໍເປັນນິຕິກຳໜຶ່ງທີ່ອອກມາດົນພໍສົມຄວນແລ້ວເນາະ, ກໍອອກມາຕັ້ງແຕ່ເດືອນ 3 ເນາະ ປີ 2021. ຂ້າພະເຈົ້າຄິດວ່າບັນດາທ່ານທີ່ເຂົ້າຮ່ວມຝຶກອົບຮົມກໍຄົງຊິໄດ້ຄົ້ນຄວ້າ ໄດ້ສຶກສາມາພໍສົມຄວນແລ້ວ. ກະຊັ້ນການນຳສະເໜີຂອງຂ້າພະເຈົ້າໃນມື້ນີ້ ກໍຊິໄດ້ລົງເລິກບາງຈຸດເນາະ ທີ່ມີການປັບປຸງປ່ຽນແປງ ແລ້ວມີການສ້າງໃໝ່. ສ່ວນໃນລາຍລະອຽດທີ່ໄດ້ກຳນົດຢູ່ໃນຂໍ້ຕົກລົງເລກທີ 2059 ລາຍລະອຽດກໍມານຳສະເໜີໃຫ້ບັນດາທ່ານນັ້ນຄົ້ນຄວ້າລາຍລະອຽດຕື່ມເນາະ ວ່າແຕ່ລະມາດຕາ ແຕ່ລະຂໍ້ໄດ້ກຳນົດຄືແນວໃດ. ຄັນຊັ້ນ ຂ້າພະເຈົ້າຂໍອະນຸຍາດເຂົ້າສູ່ເນື້ອໃນບົດນຳສະເໜີຂອງຂ້າພະເຈົ້າຄືແນວນີ້ເນາະ. ອັນທີໜຶ່ງນີ້ຢາກສະເໜີກ່ຽວກັບພາບລວມເນາະ ພາບລວມໃນການປັບປຸງ ຫຼືວ່າການຈັດຕັ້ງປະຕິບັດ ວ່າດ້ວຍພາລະບົດບາດຂອບເຂດສິດຂອງລັດຖະການພາສີຕ່າງໆ ຂັ້ນຕ່າງໆນີ້ເນາະ. ອັນທີໜຶ່ງ ຢາກນຳສະເໜີກ່ຽວກັບເອກະສານອ້າງອີງເນາະ. ເອກະສານອ້າງອີງນີ້ໝາຍເຖິງເອກະສານທີ່ເປັນບ່ອນອີງໃນການປັບປຸງພາລະບົດບາດທີ່ກຳນົດໃນຂໍ້ຕົກລົງເລກທີ 2059 ຫັ້ນເນາະ. ເອກະສານບ່ອນອີງອັນທຳອິດກໍແມ່ນກົດໝາຍວ່າດ້ວຍພາສີ ສະບັບເລກທີ 81 ທັບ ສພສ ລົງວັນທີ 29 ມິຖຸນາ 2020 ເນາະ. ອັນນີ້ຖືວ່າເປັນນິຕິກຳທີ່ສຳຄັນເນາະ. ແນ່ນອນ ພາຍຫຼັງພວກເຮົາມີການປັບປຸງກົດໝາຍ ເຊັ່ນ ພາລະບົດບາດ ກໍເປັນນິຕິກຳໜຶ່ງ ລວມກົດໝາຍຕ້ອງໄດ້ມີການປັບປຸງໄປນຳເນາະ. ໂດຍສະເພາະກົດໝາຍສະບັບເລກທີ 81 ນີ້ ຢູ່ໃນມາດຕາ 120 ເພິ່ນກໍໄດ້ມີການປັບປຸງເນາະ ກຳນົດກົງຈັກການຈັດຕັ້ງຂອງລັດຖະການພາສີຂຶ້ນໃໝ່. ຈັ່ງຊັ້ນ ພາລະບົດບາດຂອງຂະແໜງພາສີກໍຕ້ອງໄດ້ຂຽນໃຫ້ມັນສອດຄ່ອງກັບເນື້ອໃນທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍພາສີທີ່ມີການປັບປຸງນັ້ນເນາະ. ບັດນີ້ເອກະສານອ້າງອີງທີສອງ ລະແມ່ນເອກະສານນັ້ນວ່າດ້ວຍດຳລັດຂອງນາຍົກລັດຖະມົນຕີເລກທີ 203 ລົງວັນທີ 4 ເດືອນ 7 2017 ເນາະ ວ່າດ້ວຍການກຳນົດຕຳແໜ່ງບໍລິຫານຂອງພະນັກງານລັດຖະກອນເນາະ. ອັນນີ້ໝາຍວ່າບໍ່ໄດ້ແມ່ນກຳນົດແຕ່ລັດຖະການພາສີເນາະ, ໝາຍວ່າລັດຖະກອນຂອງ ສປປ ລາວ ແມ່ນໄດ້ກຳນົດຕຳແໜ່ງງານບໍລິຫານຢູ່ໃນດຳລັດສະບັບນີ້. ຂໍ້ອີງທີສາມ ແມ່ນຄຳສັ່ງຂອງນາຍົກລັດຖະມົນຕີເລກທີ 35 ທັບ ນຍ ລົງວັນທີ 6 ກັນຍາ 2007 ວ່າດ້ວຍການຫັນວຽກງານພາສີ ສ່ວຍສາອາກອນ ແລະ ຄັງເງິນແຫ່ງຊາດ ຄຸ້ມຄອງຕາມສາຍຕັ້ງກະຊວງການເງິນ. ຕົວດຳລັດຕົວນີ້ຖືວ່າເປັນບ່ອນອີງສຳຄັນເນາະ ໃນການຫັນການຄຸ້ມຄອງສາຍຕັ້ງຂອງວຽກງານພາສີ ສ່ວຍສາອາກອນ ແລະ ຄັງເງິນແຫ່ງຊາດ ເຊິ່ງໄດ້ກຳນົດບັນດາໜ້າວຽກທີ່ຫັນສາຍຕັ້ງນີ້ມີຫຍັງແດ່ເນາະ. ອັນນີ້ເພິ່ນໄດ້ກຳນົດລະອຽດຈະແຈ້ງ ແລະ ລາຍລະອຽດຂ້າພະເຈົ້າຈັ່ງຊິອະທິບາຍຕື່ມເນາະ ຢູ່ສະໄລຕໍ່ໄປ. ເອກະສານທີສີ່ແມ່ນດຳລັດຂອງນາຍົກລັດຖະມົນຕີເລກທີ 144 ທັບ ນຍ ລົງວັນທີ 8 ເດືອນ 5 2017 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງການເງິນເນາະ. ນອກຈາກສີ່ເອກະສານຫຼັກນີ້ ກໍມີເອກະສານອື່ນໆທີ່ຕິດພັນກັບການປັບປຸງເນາະ. ຄັນຊັ້ນ ຂ້າພະເຈົ້າກໍຢາກ ນຳສະເໜີວ່າ ພາລະບົດບາດນີ້ມັນແມ່ນຫຍັງແທ້ເນາະ. ໂຕນີ້ກໍຢາກອະທິບາຍໃຫ້ນັກສຳມະນາກອນພວກເຮົາມີຄວາມເຂົ້າໃຈໃນເອກະພາບວ່າ ບາງເທື່ອພວກເຮົາກໍເຄີຍຍິນຢູ່ວ່າພາລະບົດບາດຂອງຂະແໜງການນັ້ນຂະແໜງການນີ້ ແຕ່ວ່າບາງເທື່ອພວກເຮົາກໍຍັງບໍ່ທັນເຂົ້າໃຈເລິກວ່າມັນແມ່ນອີ່ສັງແທ້ ພາລະບົດບາດ. ຄັນຊັ້ນຢູ່ໃນສຳລັບຂອງຂະແໜງພາສີເຮົາໄດ້ກຳນົດແນວນີ້ເນາະ ພາລະບົດບາດແມ່ນການກຳນົດລະບົບກົງຈັກການຈັດຕັ້ງເນາະ ວ່າດ້ວຍສິດ, ໜ້າທີ່ ແລະ ແບບແຜນວິທີເຮັດວຽກ ແລະ ກົນໄກປະສານງານເນາະ ຂອງລັດຖະການພາສີຂັ້ນຕ່າງໆ ແຕ່ສູນກາງລົງຮອດທ້ອງຖິ່ນ ເພື່ອໃຫ້ສອດຄ່ອງກັບສະພາບວຽກງານຕົວຈິງຂອງແຕ່ລະບ່ອນ ແລະ ສອດຄ່ອງກັບການຂະຫຍາຍຕົວທາງດ້ານເສດຖະກິດ ແລະ ສັງຄົມຂອງປະເທດເຮົາໃນແຕ່ລະໄລຍະ. ອັນນີ້ຖືວ່າແມ່ນພາລະບົດບາດສຳລັບຂອງລັດຖະການພາສີ. ແລະ ຈຸດປະສົງໃນການປັບປຸງພາລະບົດບາດນີ້ແມ່ນແນວໃດເນາະ? ອັນນີ້ຂ້າພະເຈົ້າກໍຢາກນຳສະເໜີເປັນແນວນີ້ເນາະ ຈຸດປະສົງໃນການປັບປຸງພາລະບົດບາດ ອັນທີໜຶ່ງລະແມ່ນເພື່ອປັບປຸງໂຄງສ້າງການຈັດຕັ້ງຄືນໃໝ່ເນາະ. ແນ່ນອນ ຄືຂ້າພະເຈົ້າເວົ້າເບື້ອງຕົ້ນເມື່ອກີ້ຫັ້ນວ່າ ພາລະບົດບາດແມ່ນຫຍັງເນາະ? ແມ່ນການກຳນົດໂຄງສ້າງການຈັດຕັ້ງ. ຄັນຊັ້ນໂຄງສ້າງການຈັດຕັ້ງຂອງພວກເຮົາ ຄືບັນດາທ່ານກໍຊິຮັບຮູ້ເນາະ ແຕ່ກໍຊິມີການໂຮມເຂົ້າ ມີການແຍກອອກ ມີການສ້າງຕັ້ງໃໝ່ເນາະ. ຄືວ່າຜ່ານມາພວກເຮົາກໍເຄີຍເຫັນເນາະ. ຄັນຊັ້ນໝາຍວ່າການປັບປຸງນີ້ແມ່ນ ອັນທີໜຶ່ງລະແມ່ນການປັບປຸງໂຄງສ້າງການຈັດຕັ້ງຄືນໃໝ່ເນາະ. ວ່າໃນໄລຍະຜ່ານມາພວກເຮົາໄດ້ມີໂຄງສ້າງການຈັດຕັ້ງຫັ້ນສອດຄ່ອງກັບວຽກງານຕົວຈິງຫຼືບໍ່ເນາະ. ຄັນຊັ້ນພາຍຫຼັງພວກເຮົາປະຕິບັດຜ່ານມາ ຖ້າຫາກວ່າເຫັນອັນໃດຍັງບໍ່ທັນຄົບ ຫຼືບໍ່ທັນສອດຄ່ອງ ບໍ່ສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການທາງດ້ານວຽກງານ, ພວກເຮົາຈຳເປັນຕ້ອງມີການຈັດໂຄງສ້າງໃໝ່ເນາະ, ໂຄງສ້າງໃໝ່ ອາດຊິມີການເພີ່ມ ຍົກຕົວຢ່າງວ່າຄັນພະແນກຂອງກົມ ອາດຊິມີການເພີ່ມພະແນກຂຶ້ນບໍ່ ຫຼືວ່າຊິຕັດເນາະ. ອັນນີ້ແມ່ນຈຸດປະສົງໃນການປັບປຸງພາລະບົດບາດ. ອັນທີສອງແມ່ນກຳນົດສິດ ແລະ ໜ້າທີ່ຂອງລັດຖະການພາສີຂັ້ນຕ່າງໆ ໃຫ້ສອດຄ່ອງກັບສະພາບຕົວຈິງ. ແນ່ນອນເນາະ ການກຳນົດພາລະບົດບາດ ມັນຕ້ອງໄດ້ກຳນົດສິດ ແລະ ໜ້າທີ່ຂອງລັດຖະການພາສີແຕ່ລະຂັ້ນຫັ້ນ. ຄັນຊັ້ນການກຳນົດໃນໄລຍະຜ່ານມາ ຖ້າຫາກວ່າປະຕິບັດໄປແລ້ວ ຫາກເຫັນວ່າມັນບໍ່ສອດຄ່ອງ ບາງເທື່ອມັນກໍຍັງມີການຊ້ອນກັນເນາະ ຫຼືວ່າມີພາລະບົດບາດຄ້າຍຄືກັນ ເຮັດໃຫ້ການເຮັດວຽກບາງເທື່ອມັນກໍບໍ່ຄ່ອງແຄ້ວ ບໍ່ໄດ້ຢ່າງຄ່ອງຕົວນີ້ ມັນຕ້ອງໄດ້ກຳນົດພາລະບົດບາດສິດຂຶ້ນໃໝ່ອີກເນາະ. ຕົວຢ່າງວ່າ ໜ້າວຽກນີ້ພວກເຮົາເອົາໃຫ້ພະແນກໃດ ຫຼືວ່າຊິເອົາໃຫ້ພາກສ່ວນໃດເນາະ. ອັນນີ້ແມ່ນການກຳນົດສິດໜ້າທີ່ຂຶ້ນໃໝ່ເນາະ. ຈຸດປະສົງທີສາມແມ່ນກຳນົດແບບແຜນວິທີເຮັດວຽກໃຫ້ມີຄວາມຊັດເຈນ. ຕົວນີ້ແນ່ນອນເນາະ ແບບແຜນວິທີເຮັດວຽກເປັນຂໍ້ກຸນແຈສຳຄັນເນາະ. ຖ້າພວກເຮົາບໍ່ກຳນົດແບບແຜນວິທີເຮັດວຽກ ຈະເຮັດໃຫ້ການເຮັດໜ້າທີ່ຂອງແຕ່ລະພາກສ່ວນຫັ້ນບໍ່ມີຄວາມຊັດເຈນເນາະ. ຜ່ານມາພວກເຮົາມັກເວົ້າວ່າ ບາງເທື່ອກໍຢຽບຕີນຢຽບມືອີ່ສັງກັນນະ ຍ້ອນວ່າແບບແຜນວິທີເຮັດວຽກພວກເຮົາບໍ່ຊັດເຈນ. ຄັນຊັ້ນຕົວນີ້ມັນມີຄວາມຈຳເປັນຕ້ອງໄດ້ມີການກຳນົດເນາະ ລະອຽດວ່າມີກົນໄກແນວໃດເນາະ. ແລະ ຈຸດປະສົງທີສີ່ກໍແມ່ນກຳນົດກົນໄກປະສານງານເນາະ ໃຫ້ມັນຈະແຈ້ງ. ຄັນວ່າແທ້ແມ່ນການແບ່ງຂັ້ນຄຸ້ມຄອງຫັ້ນແຫຼະ ກົນໄກປະສານງານ. ສົມມຸດວ່າຂັ້ນທ້ອງຖິ່ນຮັບຜິດຊອບຫຍັງ, ຂັ້ນສູນກາງຮັບຜິດຊອບວຽກຫຍັງເນາະ. ຄັນຊັ້ນຢູ່ໃນພາລະບົດບາດຕ້ອງໄດ້ກຳນົດໃຫ້ມັນຈະແຈ້ງ. ແລະ ຕໍ່ໄປນີ້ຂ້າພະເຈົ້າກໍຈະນຳສະເໜີວ່າ ການຄຸ້ມຄອງສາຍຕັ້ງຂອງພາສີເຮົາມີດ້ານໃດແດ່ເນາະ. ໂຕນີ້ຫຼາຍທ່ານກະຊິຮູ້ແລ້ວວ່າ າດຕະການພາສີຂອງເຮົານີ້ຄຸ້ມຄອງຕາມສາຍຕັ້ງກະຊວງການເງິນເນາະ. ແຕ່ບາງເທື່ອບາງທ່ານກໍຍັງຊິບໍ່ຮູ້ວ່າມັນມີດ້ານໃດແດ່ທີ່ພວກເຮົາຄຸ້ມຄອງຕາມສາຍຕັ້ງ. ຂ້າພະເຈົ້າກໍຢາກນຳສະເໜີໄປແນວນີ້ ເພື່ອສືບຕໍ່ຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 35 ລົງວັນທີ 6 ກັນຍາ 2007 ວ່າດ້ວຍການຫັນວຽກງານພາສີ ສ່ວຍສາອາກອນ ແລະ ການເງິນແຫ່ງຊາດ ຄຸ້ມຄອງຕາມສາຍຕັ້ງກະຊວງການເງິນ ແຕ່ຄຳແນະນຳຂອງກະຊວງການເງິນເລກທີ 5799/ກງ ລົງວັນທີ 18 ພະຈິກ 2021. ຕົວນີ້ກໍເປັນອັນນິຕິກຳໃໝ່ໆເນາະ ຫາກໍເຊັນເມື່ອກີ້ນີ້ເນາະ ເດືອນແລ້ວນີ້ ເຊິ່ງປະກອບມີດ້ານຕ່າງໆ ຄືດັ່ງນີ້. ອັນທີໜຶ່ງລະແມ່ນດ້ານກົງຈັກການຈັດຕັ້ງ ໝາຍວ່າກົງຈັກການຈັດຕັ້ງຂອງລາຊະການພາສີ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ ແມ່ນລວມສູນສາຍຕັ້ງກະຊວງການເງິນ. ອັນທີສອງແມ່ນດ້ານບຸກຄະລາກອນ ດ້ານບຸກຄະລາກອນ ລາຍລະອຽດຂ້າພະເຈົ້າຊິອະທິບາຍໃນສະໄລຕໍ່ໄປ. ດ້ານທີສາມແມ່ນຄຸ້ມຄອງດ້ານວິຊາສະເພາະ. ດ້ານທີສີ່ແມ່ນຄຸ້ມຄອງດ້ານງົບປະມານ. ດ້ານທີຫ້າແມ່ນດ້ານພື້ນຖານໂຄງລ່າງເນາະ. ແຕ່ວ່າຫ້າວຽກນີ້ແມ່ນນອນຢູ່ໃນການຄຸ້ມຄອງສາຍຕັ້ງຂອງລາຊະການພາສີ. ສັ້ນໆ ຖ້າລົງເລິກເນາະ ດ້ານກົງຈັກການຈັດຕັ້ງນີ້ລະ ແຕ່ວ່າກົງຈັກການຈັດຕັ້ງຂອງລາຊະການພາສີ ປະກອບມີສອງຂັ້ນ ຄືຂັ້ນສູນກາງກົມພາສີ ແລະ ຂັ້ນທ້ອງຖິ່ນ ຫຼືປັດຈຸບັນເຮົາເອີ້ນວ່າພາສີປະຈຳແຂວງ. ໃນນີ້ຂັ້ນສູນກາງ ພະແນກຂອງກົມພາສີກໍປະກອບມີເກົ້າພະແນກ, ສ່ວນຂັ້ນທ້ອງຖິ່ນກໍມີພາສີປະຈຳແຂວງ 17 ແຂວງ, ດ່ານສາກົນກໍ 26 ດ່ານ. ອັນນີ້ເປັນກົງຈັກການຈັດຕັ້ງຂອງອັນລາຊະການພາສີຢູ່ຂັ້ນທ້ອງຖິ່ນ. ດ້ານທີສອງ ດ້ານບຸກຄະລາກອນ. ບຸກຄະລາກອນຂອງພະແນກພາສີແມ່ນຄຸ້ມຄອງໂດຍສູນສາຍຕັ້ງຢູ່ກົມພາສີ ກະຊວງການເງິນ, ເຊິ່ງປະກອບມີການບັນຈຸ, ການແຕ່ງຕັ້ງ, ການຊັບຊ້ອນໝູນວຽນ, ການພັດທະນາຊັບພະຍາກອນມະນຸດ, ການປະຕິບັດນະໂຍບາຍ, ການຍ້ອງຍໍຊົມເຊີຍລົງວິໄນ, ການເລື່ອນຊັ້ນຂັ້ນເງິນເດືອນ, ເງິນນະໂຍບາຍ ແລະ ອື່ນໆເນາະ. ແຕ່ວ່າທັງໝົດທັງມວນນີ້ແມ່ນຂຶ້ນລວມສູນສາຍຕັ້ງຢູ່ກົມພາສີກະຊວງການເງິນ. ດ້ານທີສາມ ການຄຸ້ມຄອງວຽກງານວິຊາສະເພາະ. ການຄຸ້ມຄອງວຽກງານວິຊາສະເພາະແມ່ນໝາຍເຖິງການຈັດຕັ້ງປະຕິບັດບັນດາກົດໝາຍ ແລະ ລະບຽບການທີ່ຕິດພັນກັບວຽກງານພາສີ ແລະ ລະບຽບການອື່ນທີ່ກ່ຽວຂ້ອງຢ່າງເປັນເອກະພາບໃນຂອບເຂດທົ່ວປະເທດ ແລະ ຮັບປະກັນໃນການຈັດເກັບລາຍຮັບຂອງງົບປະມານຢ່າງເຂັ້ມງວດ, ຫ້າມບໍ່ໃຫ້ລາຊະການພາສີຂັ້ນຕ່າງໆ ສ້າງນິຕິກຳ ຫຼື ລະບຽບການທີ່ຂັດກັບກົດໝາຍ ແລະ ລະບຽບການທີ່ກຳນົດໄວ້. ການປະຕິບັດຕ້ອງມີການສະຫຼຸບລາຍງານສາຍຕັ້ງໃສ່ຄວາມຢ່າງປົກກະຕິ. ອັນນີ້ໝາຍຄວາມວ່າ ການຈັດຕັ້ງປະຕິບັດວຽກງານວິຊາສະເພາະຕ້ອງມີເອກະພາບຕາມລະບຽບການ ແລະ ກົດໝາຍໄດ້ກຳນົດໃນຂອບເຂດທົ່ວປະເທດ. ບໍ່ໝາຍວ່າແຕ່ລະບ່ອນຈະສ້າງນິຕິກຳ, ສ້າງລະບຽບການຂອງຕົນໂດຍຂອງໃຜຂອງມັນ, ແຕ່ວ່າບໍ່ແມ່ນແນວນັ້ນ. ວຽກທີສີ່ ວຽກຄຸ້ມຄອງດ້ານງົບປະມານ. ກົມພາສີເປັນຫົວໜ່ວຍງົບປະມານຂັ້ນສອງ ແລະ ເປັນຫົວໜ່ວຍງົບປະມານກຸມຕົນເອງ ເພື່ອຮັບປະກັນໃນການເຄື່ອນໄຫວວຽກງານຂອງລາຊະການພາສີຂັ້ນຕ່າງໆ. ກົມພາສີເປັນຜູ້ດັດສົມງົບປະມານຕາມຕົວເລກທີ່ໄດ້ຮັບອະນຸມັດຈາກກະຊວງການເງິນໃນແຕ່ລະບ່ອນ ຕາມສະພາບດ້ານງົບປະມານ ແລະ ປະລິມານວຽກຂອງແຕ່ລະບ່ອນ. ລາຊະການພາສີຂັ້ນທ້ອງຖິ່ນມີຄວາມຮັບຜິດຊອບໃນການສ້າງແຜນງົບປະມານປະຈຳປີ ແລະ ນຳ ໃຊ້ງົບປະມານຢ່າງຖືກຕ້ອງ. ການຈັດຕັ້ງປະຕິບັດໄດ້ມີການກວດກາຕິດຕາມຢ່າງເຂັ້ມງວດ. ອັນນີ້ໝາຍຄວາມວ່າງົບປະມານທາງທ້ອງຖິ່ນ ລວມຮອດອັນກົມພາສີ ກໍເປັນຫົວໜ່ວຍງົບປະມານຂັ້ນສອງ ເປັນຫົວໜ່ວຍງົບປະມານຂອງຕົນເອງ. ກົມຕົນເອງນີ້ ຂ້າພະເຈົ້າຢາກມີຄວາມເຫັນເຊັ່ນນີ້ ອະທິບາຍໃຫ້ບັນດາທ່ານເຂົ້າໃຈ ແຕ່ວ່າອີງໃສ່ການຕົກລົງຂອງກະຊວງການເງິນ ແຕ່ວ່າໄດ້ອະນຸມັດໃຫ້ກົມພາສີເປັນຫົວໜ່ວຍງົບປະມານຂອງຕົນເອງເນາະ ຕັ້ງແຕ່ປີ 2019 ເປັນຕົ້ນມາ. ໝາຍວ່າພວກເຮົານຳໃຊ້ເງິນຄັງວິຊາການທີ່ເຈົ້າໜ້າທີ່ພາສີຂອງເຮົາຈັດເກັບຢູ່ໃນຂອບເຂດທົ່ວປະເທດຫັ້ນແຫຼະ. ຄັງວິຊາການນີ້ກໍຊິມີເງິນອາຊິກຸດະ ເງິນຄັງບູລະນະກົງຈັກ ແລ້ວກໍເງິນໃນຄ່າເບ້ຍກິນຕ່າງໆນີ້ ມາເປັນຄັງວິຊາການຂອງລັດຖະການພາສີ. ເພາະສະນັ້ນ ຖ້າວ່າເຮົາເກັບໜ້ອຍ ພວກເຮົາກໍໄດ້ໃຊ້ໜ້ອຍ, ຖ້າວ່າພວກເຮົາເກັບຫຼາຍ ເຮົາກໍໄດ້ໃຊ້ຫຼາຍ. ແຕ່ວ່າບັນຫາຜ່ານມາໃນການນຳໃຊ້ງົບປະມານນີ້ ພວກເຮົາມັກມີບັນຫາຢູ່ຂັ້ນຕອນການຂຶ້ນແຜນປະຈຳປີ, ຂຶ້ນແຜນປະຈຳປີຂອງບັນດາລັດຖະການພາສີຂັ້ນຕ່າງໆຫັ້ນ. ບາງເທື່ອຜ່ານມາພວກເຮົາລະບໍ່ໄດ້ຂຶ້ນແຜນເພື່ອສະເໜີມາສັງລວມຢູ່ກົມພາສີບ່ອນດຽວ, ແຕ່ເວລາປະຕິບັດໄປພາຍໃນປີຫັ້ນ ເກີດມີແຜນວຽກ ຫຼືເກີດມີລາຍຈ່າຍເກີດຂຶ້ນ, ບາງອັນມັນບໍ່ນອນຢູ່ໃນແຜນງົບປະມານປະຈຳປີທີ່ກະຊວງການເງິນອະນຸມັດໄປແລ້ວ, ຈຶ່ງມັກໃຫ້ພົບຄວາມຫຍຸ້ງຍາກ. ຍົກຕົວຢ່າງວ່າ ພາສີປະຈຳແຂວງໃດໜຶ່ງຢາກສະເໜີກໍ່ສ້າງຫໍພັກ ຍົກຕົວຢ່າງ ໃຫ້ພະນັກງານ, ແຕ່ວ່າເວລາເບື້ອງຕົ້ນເຮົາພັດບໍ່ໄດ້ຂຶ້ນແຜນ, ບໍ່ໄດ້ຂຶ້ນແຜນນັ້ນ ງົບປະມານຢູ່ຂັ້ນທ້ອງຖິ່ນມາວ່າພວກເຮົາຊິສ້າງຫໍພັກ, ແຕ່ເວລາປະຕິບັດມາຮອດກາງປີ ມັນຄຶດຢາກເຮັດ ແລ້ວກໍສະເໜີແຜນເຂົ້າມາ. ຄັນຊັ້ນໂຕນີ້ເວລາສະເໜີມາໃນປີນັ້ນ ຖືວ່າສາມາດປະຕິບັດບໍ່ໄດ້ແຫຼະ ເພາະວ່າແຜນດັ່ງກ່າວມັນບໍ່ນອນຢູ່ໃນປີທີ່ພວກເຮົາໄດ້ຂຶ້ນມາແລ້ວ. ຄັນຊັ້ນໂຕນີ້ຈຶ່ງສະເໜີໃຫ້ບັນດາລັດຖະການພາສີຢູ່ຂັ້ນທ້ອງຖິ່ນ ຕ້ອງມີແຜນ, ຕ້ອງມີແຜນການຈັດຕັ້ງການເຄື່ອນໄຫວຊັດເຈນ ທີ່ຕິດພັນກັບການນຳໃຊ້ງົບປະມານ ເພື່ອສະເໜີມາຍັງກົມພາສີ ສັງລວມເຂົ້າແຜນປະຈຳປີຂອງແຕ່ລະປີ ເພື່ອຮອງຮັບໃນການນຳໃຊ້. ເພາະສະນັ້ນໂຕນີ້ກໍຢາກອະທິບາຍໃຫ້ຜູ້ເຂົ້າຮ່ວມຝຶກອົບຮົມເຂົ້າໃຈເນາະ ເພື່ອເປັນເອກະພາບ. ດ້ານທີຫ້ານີ້ ດ້ານພື້ນຖານໂຄງລ່າງ ໂຕນີ້ກໍບັນດາທ່ານກໍຊິຮັບຮູ້ແລ້ວເນາະ ພື້ນຖານໂຄງລ່າງຂອງລັດຖະການພາສີຂອງເຮົາ ກໍຊິປະກອບມີຫ້ອງການບ່ອນເຮັດວຽກເນາະ, ສາງເກັບມ້ຽນຂອງກາງຄະດີດ້ານພາສີ, ສິ່ງປຸກສ້າງ, ຫໍພັກພະນັກງານ, ລະບົບຄຸ້ມຄອງພາສີເປັນທັນສະໄໝ, ລະບົບຕ່າງໆຫັ້ນແຫຼະ ເຊັ່ນວ່າລະບົບພາສີກຸດະ, ລະບົບເກັບຄ່າທຳນຽມ, ລະບົບຕິດຕາມພາຫະນະເຂົ້າອອກ ຫຼືລະບົບອື່ນໆ ອັນນີ້ກໍແມ່ນລ້ວນແຕ່ແມ່ນພື້ນຖານໂຄງລ່າງຂອງລັດຖະການພາສີຂອງເຮົາເນາະ, ພາຫະນະຮັບໃຊ້ ແລະອື່ນໆ ລ້ວນແຕ່ແມ່ນຊັບສິນເນາະ ຫຼືແມ່ນຊັບສົມບັດ ຫຼືວ່າແມ່ນພື້ນຖານໂຄງລ່າງຂອງລັດຖະການພາສີຂອງພວກເຮົາ. ແຕ່ວ່າໂຕນີ້ນີ້ ບັນຫາທີ່ພວກເຮົາມັກພົບເຫັນເນາະ ສ່ວນຫຼາຍພວກເຮົາລະເປັນນັກວິຊາການຫຼາຍກວ່າເນາະ, ໂດຍສະເພາະລະແມ່ນຢູ່ຂັ້ນທ້ອງຖິ່ນ ສ່ວນໃຫຍ່ກໍຊິມຸ່ງໃສ່ເຮັດແຕ່ວຽກສະເພາະ, ແຕ່ວ່າພື້ນຖານໂຄງລ່າງພວກເຮົາເພິ່ນລືມເນາະ, ເພາະວ່າແທ້ພວກເຮົາບໍ່ແມ່ນນັກພັດທະນານະ, ແມ່ນນັກວິຊາການຈັດເກັບລາຍຮັບຂອງງົບປະມານຫຼາຍກວ່າ. ຈັ່ງຊັ້ນບາງບ່ອນພື້ນຖານໂຄງລ່າງພວກເຮົານີ້ຍັງອ່ອນນ້ອຍ, ບາງບ່ອນນີ້ຍັງອ່ອນນ້ອຍຫຼາຍ. ຍົກຕົວຢ່າງຢູ່ຂັ້ນດ້ານທ້ອງຖິ່ນ ດ້ານປະເພນີ ບໍ່ແຕ່ບ່ອນເຮັດວຽກ ຫ້ອງການ ຫຼືວ່າຕ່າງໆ ຍັງຫຍຸ້ງຍາກ ບາງເທື່ອກໍເກືອບບໍ່ມີຮອດບ່ອນນອນ ທັງໆທີ່ພວກເຮົາກໍເປັນລັດຖະການໜຶ່ງເນາະ ທີ່ມີບົດບາດສຳຄັນຫັ້ນແຫຼະ ໃນການຈັດເກັບລາຍຮັບຂອງງົບປະມານ, ແຕ່ວ່າພື້ນຖານໂຄງລ່າງຕົວຈິງຂອງພວກເຮົາຢູ່ບາງບ່ອນຍັງຫຍຸ້ງຍາກ ໂດຍສະເພາະແມ່ນຢູ່ດ້ານທ້ອງຖິ່ນປະເພນີ ຫຼືວ່າຢູ່ດ້ານອື່ນໆທີ່ຫ່າງໄກ. ອັນນີ້ຖືວ່າໃນຕໍ່ໜ້ານີ້ ລະດັບຜູ້ບໍລິຫານຢູ່ຂັ້ນທ້ອງຖິ່ນ ທີ່ເປັນຂັ້ນດ່ານ ຫຼື ຂັ້ນຂອງພາສີປະຈຳແຂວງ ຕ້ອງໄດ້ຄຳນຶງໃສ່ພື້ນຖານໂຄງລ່າງນີ້ຕື່ມເນາະ ໃຫ້ມີການພັດທະນາ ໃຫ້ມີການປັບປຸງຫັ້ນແຫຼະ ວ່າແທ້ເນາະ. ກະເລີ່ມຈາກການວາງແຜນທີ່ຂ້າພະເຈົ້າມີຄຳເຫັນທີ່ຫັ້ນແຫຼະ ແຕ່ພວກເຮົາຕ້ອງໄດ້ຄິດ ຕ້ອງໄດ້ຄິດ. ຖ້າເປັນ 46 ປີມາ ພວກເຮົາຍັງຢູ່ໃນລັກສະນະແນວນີ້ ນີ້ອັນຕະລາຍເນາະ. ອັນນີ້ກໍຂໍອະນຸຍາດ ເພາະພວກເຮົາ ຂ້າພະເຈົ້າກໍໄດ້ມີໂອກາດໄປຮັບໃຊ້ຢູ່ທ້ອງຖິ່ນ ກໍໄປເຫັນຫຼາຍບ່ອນ ໂດຍຍັງມີຄວາມຫຍຸ້ງຍາກສຳລັບດ້ານພື້ນຖານໂຄງລ່າງ. ອັນນັ້ນຖືວ່າເປັນພາກທີໜຶ່ງ ຂ້າພະເຈົ້າຢາກສະເໜີພາບລວມໃຫ້ຜູ້ເຂົ້າຮ່ວມຝຶກອົບຮົມນີ້ມີຄວາມເຂົ້າໃຈເປັນເອກະພາບ. ຖ້າຊັ້ນຕໍ່ໄປເນາະ ຕໍ່ໄປຂ້າພະເຈົ້າຢາກນຳສະເໜີເນື້ອໃນເນາະ ເນື້ອໃນຂໍ້ຕົກລົງເລກທີ 2059 ນີ້ ແລະ ຢູ່ໃນເນື້ອໃນນີ້ ຄືຂ້າພະເຈົ້າມີຄວາມເຫັນເບື້ອງຕົ້ນຫັ້ນ ຂ້າພະເຈົ້າກໍຊິລົງເລິກອະທິບາຍບາງຈຸດທີ່ມີການ ເຈົ້າ ເຊັ່ນຕໍ່ໄປ ຂ້າພະເຈົ້າຢາກຂໍນຳສະເໜີພາກທີສອງເນາະ. ພາກທີສອງນີ້ກໍຢາກອະທິບາຍກ່ຽວກັບເນື້ອໃນຂອງຂໍ້ຕົກລົງເລກທີ 2059. ການອະທິບາຍກໍຊິ ຄືຂ້າພະເຈົ້າມີຄວາມເຫັນເບື້ອງຕົ້ນຫັ້ນເນາະ ຊິບໍ່ໄດ້ອະທິບາຍລະອຽດແຕ່ລະມາດຕາ ວ່າແຕ່ຊິບໍ່ໄດ້ນຳພາອ່ານຫັ້ນແຫຼະເນາະ ແຕ່ຊິອະທິບາຍບາງຈຸດທີ່ມີການປັບປຸງປ່ຽນແປງ ແລ້ວມີການສ້າງໃໝ່ເນາະ. ຄັນຊັ້ນ ຢູ່ໃນເນື້ອໃນນີ້ ອັນທີໜຶ່ງນີ້ ຂ້າພະເຈົ້າກໍຢາກນຳສະເໜີກ່ຽວກັບຂອບເຂດສິດ ແລະ ໜ້າທີ່ຂອງກົມພາສີເນາະ ເຊິ່ງໄດ້ກຳນົດຢູ່ໃນມາດຕາ 3 ແລະ ມາດຕາ 4 ນີ້. ໂຕນີ້ນີ້ ຢາກນຳສະເໜີແນວນີ້ເນາະ ສຳລັບໜ້າທີ່ນີ້ ໜ້າທີ່ນີ້ເພິ່ນປະກອບມີຢູ່ 49 ໜ້າທີ່ເນາະ 49 ໜ້າທີ່. ຄັນຊັ້ນມາທຽບໃສ່ຂໍ້ຕົກລົງເລກທີ 2826 ເມື່ອກ່ອນຫັ້ນເນາະ ເຊິ່ງເມື່ອກ່ອນຫັ້ນມີແຕ່ 25 ໜ້າທີ່ເນາະ ແຕ່ວ່າພະລາຊະບົດບາດສະບັບນີ້ມີຢູ່ 49 ໜ້າທີ່ ຖ້າທຽບໃສ່ກັນກໍເພີ່ມຂຶ້ນຢູ່ 24 ໜ້າທີ່ເນາະ. ຄັນຊັ້ນໝາຍຄວາມວ່າພະລາຊະບົດບາດເລກທີ 2059 ນີ້ ໄດ້ກຳນົດໜ້າວຽກເນາະ ເພີ່ມຂຶ້ນຕື່ມເນາະ ເພື່ອມີຄວາມລະອຽດຂຶ້ນຕື່ມຫຼາຍພໍສົມຄວນເນາະ ແຕ່ວ່າເພີ່ມຂຶ້ນຮອດ 24 ໜ້າທີ່ຫັ້ນ. ອັນນີ້ຢາກໃຫ້ນັກສຳມະນາກອນຫັ້ນຮູ້ໄດ້ວ່າ ພາລະບົດບາດໜ້າທີ່ຂອງແຕ່ລະຂັ້ນຫັ້ນນະ ມັນເພີ່ມຂຶ້ນຄືແນວໃດເນາະ. ອັນນີ້ແມ່ນໜ້າວຽກຕົວຈິງທີ່ພວກເຮົາພວມຈັດຕັ້ງປະຕິບັດກັນຢູ່ເນາະ. ສ່ວນຂອບເຂດສິດຂອງກົມນີ້ເນາະ ຂອບເຂດສິດນີ້ປະກອບມີ 32 ສິດເນາະ 32 ສິດ. ເມື່ອກ່ອນຫັ້ນໃນຂໍ້ຕົກລົງເລກທີ 2826 ມີພຽງແຕ່ເກົ້າສິດ. ຄັນຊັ້ນຊິເຫັນໄດ້ວ່າເພີ່ມຂຶ້ນຢູ່ 23 ສິດ ເຊິ່ງຖືວ່າເພີ່ມຂຶ້ນຫຼາຍພໍສົມຄວນເນາະ ວ່າເລື່ອງຂອບເຂດສິດຂອງ ບັດນີ້ຂໍ້ສອງ ຢາກນຳສະເໜີກ່ຽວກັບໂຄງປະກອບກົງຈັກຂອງກົມພາສີເນາະ. ໂຄງປະກອບກົງຈັກຂອງກົມພາສີນີ້ປະກອບມີຢູ່ເກົ້າພະແນກ. ພະແນກທີໜຶ່ງກໍແມ່ນພະແນກຈັດຕັ້ງບໍລິຫານ ແລະ ການເງິນ, ພະແນກທີສອງກໍພະແນກກວດກາພາຍໃນ, ພ ະແນກທີສາມກໍພະແນກນິຕິກຳ, ພະແນກທີສີ່ກໍພະແນກຄຸ້ມຄອງລະບົບ ແລະ ຂໍ້ມູນຂ່າວສານ, ພະແນກທີສີ່ ພະແນກກວດສອບຄືນການແຈ້ງພາສີ, ພະແນກຕໍ່ໄປແມ່ນພະແນກບໍລິຫານຄວາມສ່ຽງ ແລະ ຄຸ້ມຄອງການແຈ້ງພາສີ, ພະແນກທີເຈັດແມ່ນພະແນກຮ່ວມມືພາສີສາກົນ, ພະແນກທີແປດແມ່ນພະແນກຝຶກອົບຮົມ ແລະ ພັດທະນາບຸກຄະລາກອນ, ພະແນກທີເກົ້າ ພະແນກສືບສວນສອບສວນ ແລະ ປາບປາມການລັກລອບໜີພາສີ. ແລະ ຢູ່ໃນນີ້ຂ້າພະເຈົ້າຢາກອະທິບາຍເປັນອັນນີ້ເນາະ. ໃນຂໍ້ຕົກລົງເລກທີ 2059 ນີ້ ໄດ້ກຳນົດໃຫ້ມີແຕ່ສອງພະແນກທີ່ມີຂະແໜງຂຶ້ນກັບ. ພະແນກທີໜຶ່ງກໍຄືພະແນກຈັດຕັ້ງບໍລິຫານ ແລະ ການເງິນນີ້ ກຳນົດໃຫ້ມີສອງຂະແໜງ ຄືຂະແໜງຈັດຕັ້ງບໍລິຫານ ແລະ ສັງລວມ ແລະ ຂະແໜງການເງິນ ແລະ ພັດສະດຸ. ພະແນກທີສອງແມ່ນພະແນກສືບສວນສອບສວນ ແລະ ປາບປາມການລັກລອບໜີພາສີ. ພະແນກນີ້ເພິ່ນກຳນົດໃຫ້ມີແຕ່ສາມຂະແໜງ ຄືຂະແໜງວິໄຈຂໍ້ມູນຂ່າວສານ, ຂະແໜງກວດກາ ແລະ ສືບສວນສອບສວນ ແລະ ຂະແໜງແກ້ໄຂຄະດີທາງພາສີ. ສຳລັບພະແນກນີ້ ນອກຈາກມີຂະແໜງແລ້ວ ຍັງໄດ້ກຳນົດໃຫ້ມີກອງປາບປາມ ແລະ ສືບສວນສອບສວນປະຈຳຢູ່ທ້ອງຖິ່ນ. ສ່ວນພະແນກອື່ນໆ ນອກຈາກສອງພະແນກນີ້ ຖືວ່າບໍ່ໃຫ້ມີຂະແໜງຂຶ້ນກັບເນາະ, ໝາຍວ່າມີຫົວໜ້າພະແນກ, ມີຄະນະພະແນກ ແລ້ວກະວິຊາການຂຶ້ນກັບເນາະ, ບໍ່ມີຂະແໜງຂຶ້ນກັບ. ໃນການປັບປຸງນີ້ ຖືວ່າມີການປັບປຸງຢູ່ໜຶ່ງພະແນກເນາະ, ຄືພະແນກອັນຄຸ້ມຄອງລະບົບ ແລະ ຂໍ້ມູນຂ່າວສານ. ເມື່ອກ່ອນພະແນກນີ້ຊິເອີ້ນວ່າເປັນພະແນກຂໍ້ມູນຂ່າວສານ ແລະ ແຜນການ, ແຕ່ວ່າຂໍ້ຕົກລົງສະບັບນີ້ໄດ້ກຳນົດ ໄດ້ປ່ຽນເນາະ, ໄດ້ປ່ຽນນັ້ນມາເປັນພະແນກຄຸ້ມຄອງລະບົບ ແລະ ຂໍ້ມູນຂ່າວສານ. ແລະ ມີອີກໜຶ່ງພະແນກໄດ້ປ່ຽນຊື່ເນາະ, ປ່ຽນຊື່ມາເປັນພະແນກບໍລິຫານຄວາມສ່ຽງ ແລະ ຄຸ້ມຄອງການແຈ້ງ, ເຊິ່ງເມື່ອກ່ອນເຮົາເອີ້ນວ່າພະແນກຄຸ້ມຄອງງົດຍົກເວັ້ນເນາະ, ແຕ່ວ່າປັດຈຸບັນໄດ້ປ່ຽນຊື່ມາເປັນພະແນກບໍລິຫານຄວາມສ່ຽງ ແລະ ຄຸ້ມຄອງການແຈ້ງ ແລະ ໄດ້ສ້າງຕັ້ງຂຶ້ນໃໝ່ໜຶ່ງພະແນກເນາະ, ຄືພະແນກຝຶກອົບຮົມ ແລະ ພັດທະນາບຸກຄະລາກອນ, ຄືວ່າຕົວນີ້ເປັນພະແນກສ້າງຕັ້ງຂຶ້ນໃໝ່. ກົງຈັກພາສີປະຈຳຢູ່ທ້ອງຖິ່ນເນາະ, ກົງຈັກພາສີປະຈຳຢູ່ທ້ອງຖິ່ນນີ້ກະຊິປະກອບມີຢູ່ 17 ແຂວງເນາະ, 17 ແຂວງ. ບໍ່ມີແຕ່ແຂວງໄຊສົມບູນເນາະ, ບໍ່ມີແຕ່ແຂວງໄຊສົມບູນທີ່ສ້າງຕັ້ງເປັນພາສີປະຈຳແຂວງ, ເນື່ອງຈາກວ່າຢູ່ແຂວງດັ່ງກ່າວມັນບໍ່ມີດ່ານຊາຍແດນເນາະ, ບໍ່ມີດ່ານຊາຍແດນ. ແລ້ວຢູ່ໃນພາສີປະຈຳແຂວງນີ້ເນາະ, ເພິ່ນກໍໄດ້ກຳນົດເນາະ, ກຳນົດໂດຍອີງໃສ່ອັນໜັງສືລັດຖະການຂອງກົມພາສີເລກທີ 1123 ລົງວັນທີ 18 ມີນາ 2021 ເນາະ, ໄດ້ກຳນົດໃຫ້ຫ້າແຂວງ, ຫ້າພາສີປະຈຳແຂວງມີສອງຂະແໜງຂຶ້ນກັບເນາະ, ເຊິ່ງປະກອບມີແຂວງຫຼວງນ້ຳທາ, ແຂວງໄຊຍະບູລີ, ນະຄອນຫຼວງວຽງຈັນ, ສະຫວັນນະເຂດ ແລະ ແຂວງຈຳປາສັກເນາະ. ສ່ວນແຂວງອື່ນໆຫັ້ນແມ່ນກຳນົດໃຫ້ມີຂະແໜງດຽວເນາະ, ມີຂະແໜງດຽວ ເຊິ່ງເອີ້ນວ່າຂະແໜງສັງລວມ, ຂະແໜງສັງລວມກວດກາ ແລະ ກວດສອບຜົນການແຈ້ງເນາະ. ສ່ວນອັນແຂວງທີ່ມີສອງຂະແໜງຫັ້ນ, ຂະແໜງທີໜຶ່ງກໍແມ່ນໃຫ້ເອີ້ນວ່າຂະແໜງສັງລວມເນາະ, ສ່ວນຂະແໜງທີສອງແມ່ນຂະແໜງອັນກວດກາ ແລະ ກວດສອບຜົນການແຈ້ງເນາະ. ຄືຂ້າພະເຈົ້າມີຄຳເຫັນເມື່ອກີ້ຫັ້ນວ່າ ເພິ່ນອະນຸຍາດໃຫ້ມີແຕ່ຫ້າແຂວງທີ່ມີສອງຂະແໜງເນາະ. ສະໄລຕໍ່ໄປ ຂ້າພະເຈົ້າຢາກນຳສະເໜີກ່ຽວກັບສິດ ແລະ ໜ້າທີ່ຂອງບັນດາພະແນກ. ອັນນີ້ກໍຢາກສົມທຽບໃຫ້ເຫັນເນາະ ລະຫວ່າງອັນ ສິດ ແລະ ໜ້າທີ່ທີ່ກຳນົດໄວ້ໃນຂໍ້ຕົກລົງເລກທີ 2059 ຕົວໃໝ່ນີ້ກັບໄລຍະຜ່ານມາເນາະ. ຍົກຕົວຢ່າງຄືພະແນກຈັດຕັ້ງບໍລິຫານ ແລະ ການເງິນເນາະ ຢູ່ໃນສະບັບໃໝ່ນີ້ກຳນົດໃຫ້ມີ 27 ສິດ ແລະ ໜ້າທີ່. ຄັນຊັ້ນຖ້າທຽບໃສ່ໃນເມື່ອກ່ອນ ໃນຂໍ້ຕົກລົງເລກທີ 2826 ກໍມີພຽງແຕ່ 17 ໜ້າທີ່ ແລະ 6 ສິດ. ແຕ່ທຽບໃສ່ເລກທີ 1765 ກ່ອນໜ້າຫັ້ນອີກເນາະ ກໍມີພຽງແຕ່ 13 ສິດ. ຄັນຊັ້ນໝາຍຄວາມວ່າ ໜ້າວຽກ ສິດ ແລະ ໜ້າທີ່ຂອງພະແນກຈັດຕັ້ງບໍລິຫານມີການເພີ່ມຂຶ້ນເນາະ ມີການເພີ່ມຂຶ້ນຫຼາຍພໍສົມຄວນເນາະ. ນີ້ພະແນກທີສອງ ພະແນກກວດກາພາຍໃນເນາະ ຢູ່ໃນຂໍ້ຕົກລົງສະບັບນີ້ກໍກຳນົດມີ 23 ສິດ ແລະ ໜ້າທີ່ເນາະ. ຖ້າທຽບໃສ່ຂໍ້ຕົກລົງເລກທີ 2826 ໃນເມື່ອກ່ອນນັ້ນ ກໍມີພຽງແຕ່ 12 ໜ້າທີ່ ແລະ 7 ສິດ. ກໍເຊັ່ນກັນ ທຽບໃສ່ ກໍຖືວ່າໜ້າວຽກຂອງພະແນກນີ້ເພີ່ມຂຶ້ນ ເພີ່ມຂຶ້ນຫຼາຍພໍສົມຄວນ. ພະແນກກວດກາພາຍໃນນີ້ກໍຢາກອະທິບາຍເນາະ ເປັນພະແນກທີ່ຫາກໍສ້າງຕັ້ງເນາະ ສ້າງຕັ້ງໃນພາລະບົດບາດທີ່ຂອງຂໍ້ຕົກລົງເລກທີ 2826 ໝາຍວ່າຫາກໍສ້າງຕັ້ງຂຶ້ນມາປະມານ 3 ປີກ່ອນເນາະ ເປັນພະແນກໃໝ່. ເຊັ່ນວ່າເບິ່ງໜ້າທີ່ປັດຈຸບັນກໍຖືວ່າຄ່ອນຂ້າງວ່າກວ້າງຂວາງເນາະ. ແລະ ພະແນກທີສາມ ພະແນກນິຕິກຳເນາະ ເພິ່ນກໍໄດ້ກຳນົດມີ 20 ສິດ ແລະ ໜ້າທີ່. ຖ້າທຽບໃສ່ຂໍ້ຕົກລົງເລກທີ 2826 ກໍມີພຽງ 18 ໜ້າທີ່ ແລະ 5 ສິດ. ແຕ່ຖ້າທຽບໃສ່ອັນເມື່ອກ່ອນໃນພາລະບົດບາດເລກທີ 1765 ທີ່ມີພຽງແຕ່ 11 ສິດ ແລະ ໜ້າທີ່ ອັນນີ້ຖືວ່າກະສອດຄ່ອງກັບຂ້າພະເຈົ້າໄດ້ອະທິບາຍໄປເບື້ອງຕົ້ນຫັ້ນ ຖືວ່າໄດ້ມີການເພີ່ມສິດໜ້າທີ່ຂອງບັນດາພະແນກຫັ້ນ ເພື່ອໃຫ້ມັນສອດຄ່ອງກັບການຂະຫຍາຍຕົວຂອງວຽກງານໃນແຕ່ລະໄລຍະ. ຂໍ້ທີສີ່ ແມ່ນພະແນກຄຸ້ມຄອງລະບົບ ແລະ ຂໍ້ມູນຂ່າວສານ ປະກອບມີ 21 ສິດ ແລະ ໜ້າທີ່. ຖ້າທຽບໃສ່ອັນເລກທີ 2826 ກໍມີແຕ່ 16 ໜ້າທີ່ ແລະ 4 ສິດ. ຖ້າທຽບໃສ່ອັນເມື່ອກ່ອນໃນເລກທີ 1765 ກໍມີພຽງແຕ່ 12 ສິດ. ພະແນກທີຫ້າ ພະແນກກວດສອບຄືນການແຈ້ງພາສີ. ພະແນກນີ້ກໍຖືວ່າມີພາລະບົດບາດຫຼາຍພໍສົມຄວນເນາະ ມີ 25 ສິດ ແລະ ໜ້າທີ່. ຖ້າທຽບໃສ່ຂໍ້ຕົກລົງເລກທີ 2826 ກໍມີພຽງແຕ່ 13 ໜ້າທີ່ ແລະ 8 ສິດ. ແຕ່ວ່າຖ້າທຽບໃສ່ເມື່ອກ່ອນໃນພາລະບົດບາດ 1765 ມີພຽງແຕ່ 10 ສິດ ແລະ ໜ້າທີ່. ພະແນກທີຫົກ ພະແນກບໍລິຫານຄວາມສ່ຽງ ແລະ ຄຸ້ມຄອງການແຈ້ງ ມີ 25 ສິດ ແລະ ໜ້າທີ່. ທຽບໃສ່ໃນຂໍ້ຕົກລົງເລກທີ 2826 ມີພຽງ 11 ໜ້າທີ່ ແລະ 4 ສິດ. ຖ້າທຽບໃສ່ອັນເມື່ອກ່ອນໃນເລກທີ 1765 ຫັ້ນ ກໍມີພຽງແຕ່ 8 ສິດ ແລະ ໜ້າທີ່. ພະແນກທີເຈັດ ພະແນກຮ່ວມມືພາສີສາກົນ ມີ 27 ສິດ ແລະ ໜ້າທີ່. ຖ້າທຽບໃສ່ອັນຂໍ້ຕົກລົງເລກທີ 2826 ກໍມີແຕ່ 13 ໜ້າທີ່ ແລະ 6 ສິດ. ຖ້າທຽບໃສ່ເມື່ອກ່ອນໃນ 1765 ກໍມີພຽງແຕ່ 8 ສິດ. ພະແນກທີແປດ ພະແນກຝຶກອົບຮົມ ແລະ ພັດທະນາບຸກຄະລາກອນ ປະກອບມີ 20 ສິດ ແລະ ໜ້າທີ່. ພະແນກທີເກົ້າ ພະແນກສືບສວນສອບສວນ ແລະ ປາບປາມການລັກລອບໜີພາສີ. ພະແນກນີ້ຄ່ອນຂ້າງວ່າມີອັນພາລະບົດບາດກວ້າງຂວາງເນາະ ເຊິ່ງປະກອບມີ 35 ສິດ ແລະ ໜ້າທີ່. ແຕ່ຖ້າສົມທຽບໃສ່ອັນຂໍ້ຕົກລົງເລກທີ 2826 ແມ່ນມີພຽງ 18 ໜ້າທີ່ ແລະ 9 ສິດ ຫຼືຖ້າທຽບໃສ່ກ່ອນໜ້າພຸ້ນ ຕາມເລກທີ 1765 ກໍມີ ພຽງແຕ່ 18 ສິດເນາະ. ອັນນີ້ຖືວ່າສະແດງໃຫ້ເຫັນການຂະຫຍາຍຕົວທາງດ້ານວຽກງານຂອງບັນດາພະແນກຂອງກົມເນາະ. ສະໄລຕໍ່ໄປ ຂ້າພະເຈົ້າຢາກນຳສະເໜີກ່ຽວກັບອົງປະກອບກົງຈັກຂອງພາສີປະຈຳແຂວງ ແລະ ນະຄອນຫຼວງ. ຕົວນີ້ໂດຍລວມອົງປະກອບການຈັດຕັ້ງຂອງລັດຖະການພາສີປະຈຳແຂວງນະຄອນຫຼວງນີ້ຄືດັ່ງນີ້. ອັນທີໜຶ່ງນີ້ກໍມີດ່ານພາສີຊາຍແດນ. ຢູ່ໃນນີ້ກໍຊິມີດ່ານສາກົນ, ດ່ານພາສີທ້ອງຖິ່ນ ແລະ ດ່ານປະເພນີ ລວມສາມດ່ານ ເອີ້ນວ່າດ່ານພາສີຊາຍແດນ. ສອງນັ້ນກໍມີຫ້ອງການພາສີປະຈຳລະບົບສາງ, ເຂດເສດຖະກິດພິເສດ ແລະ ເຂດເສດຖະກິດອື່ນເນາະ. ຕົວນີ້ນີ້ຖືວ່າກໍເປັນວຽກໃໝ່ ຄັນຈະເວົ້າແທ້ເນາະ. ເມື່ອກ່ອນຫັ້ນ ຕາມກົດໝາຍເກົ່າຫັ້ນກໍຍັງບໍ່ທັນໄດ້ກຳນົດໃຫ້ມີຫ້ອງການພາສີປະຈຳລະບົບສາງ, ເຂດເສດຖະກິດພິເສດ ແລະ ເຂດເສດຖະກິດອື່ນ. ແຕ່ຊັ້ນຢູ່ໃນກົດໝາຍສະບັບນີ້ກໍຖືວ່າໄດ້ມີການກຳນົດຫ້ອງການພາສີປະຈຳຢູ່ແຕ່ລະຈຸດຫັ້ນເນາະ. ປັດຈຸບັນນີ້ຖືວ່າເບື້ອງອັນກົມພາສີກໍໄດ້ມີການສ້າງຕັ້ງເນາະ ຫຼືວ່າກະຊວງການເງິນຫັ້ນແຫຼະ ໄດ້ມີການຕົກລົງສ້າງຕັ້ງຫ້ອງການພາສີປະຈຳແລ້ວ. ຍົກຕົວຢ່າງຢູ່ນະຄອນຫຼວງວຽງຈັນເນາະ ຢູ່ສາງໄດຣພອດ ຫຼືວ່າສາງອັນທ່ານາແລ້ງ ຊຶ່ງໄດ້ມີການສ້າງຕັ້ງຫ້ອງການປະຈຳ. ສ່ວນບ່ອນອື່ນໆ ກໍຖືວ່າຊິມີການສ້າງຕັ້ງຕາມລຳດັບເນາະ. ຖືວ່າປັດຈຸບັນນີ້ກໍມີການສະເໜີຂອງພາສີປະຈຳແຂວງມາຫຼາຍແຂວງແລ້ວເນາະ ຢາກສະເໜີໃຫ້ມີການສ້າງຕັ້ງຫ້ອງການພາສີປະຈຳຢູ່ເຂດເສດຖະກິດຕ່າງໆຫັ້ນ. ຖືວ່າປັດຈຸບັນກໍຍັງຢູ່ໃນໄລຍະການສັງລວມ ຊິລາຍງານຫາກະຊວງການເງິນເພື່ອພິຈາລະນາ. ອັນທີສາມກໍແມ່ນຂະແໜງວິຊາການຂອງພາສີປະຈຳແຂວງເນາະ ນະຄອນຫຼວງ ຄືຂ້າພະເຈົ້າມີຄຳເຫັນຫັ້ນ ກະຊິມີແຕ່ຫ້າແຂວງທີ່ມີສອງຂະແໜງກຳກັບ ຄືຂະແໜງສັງລວມ ແລະ ຂະແໜງກວດກາ ແລະ ກວດສອບການແຈ້ງຫັ້ນ. ສ່ວນອັນແຂວງອື່ນໆຫັ້ນກໍຊິມີລວມທັງສອງຂະແໜງນີ້ເຂົ້າເປັນຂະແໜງດຽວເນາະ. ຢາກອັນອະທິບາຍໃຫ້ເຂົ້າໃຈງ່າຍໆແນວນັ້ນ. ສະໄລຕໍ່ໄປ ຂ້າພະເຈົ້າຢາກນຳສະເໜີກ່ຽວກັບສິດ ແລະ ໜ້າທີ່ຂອງພາສີປະຈຳແຂວງນະຄອນຫຼວງ ແລະ ດ່ານຊາຍແດນ. ສຳລັບພາສີປະຈຳແຂວງ ແລະ ນະຄອນຫຼວງນີ້ເນາະ ຖືວ່າຄ່ອນຂ້າງວ່າມີວຽກຫຼາຍພໍສົມຄວນເນາະ ເຊິ່ງປະກອບມີ 43 ໜ້າທີ່ ແລະ 16 ສິດ. ຖ້າອີງໃສ່ຂໍ້ຕົກລົງເລກທີ 2826 ຫັ້ນ ມີແຕ່ 20 ໜ້າທີ່ກັບເກົ້າສິດ. ໂຕນີ້ກະໂດຍປະຕິບັດຕາມນະໂຍບາຍຂອງພັກ ແລະ ລັດເນາະ ວ່າໂດຍການຫັນເນາະ ວຽກງານລົງສູ່ທ້ອງຖິ່ນໃຫ້ຫຼາຍຂຶ້ນຫັ້ນແຫຼະ ໝາຍວ່າໃຫ້ຂັ້ນທ້ອງຖິ່ນເປັນຂັ້ນປະຕິບັດຫຼາຍຂຶ້ນ. ຈັ່ງຊັ້ນ ຂໍ້ຕົກລົງສະບັບເລກທີ 2059 ນີ້ ກໍໄດ້ມີການມອບສິດໜ້າທີ່ໃຫ້ອັນພາສີປະຈຳແຂວງ ແລະ ນະຄອນຫຼວງເພີ່ມຂຶ້ນຫຼາຍພໍສົມຄວນເນາະ. ສ່ວນດ່ານພາສີຊາຍແດນນີ້ ກະກຳນົດໃຫ້ມີ 31 ໜ້າທີ່ 31 ໜ້າທີ່ ໝາຍວ່າໂຕນີ້ຫັ້ນເພິ່ນກຳນົດສິດໜ້າທີ່ໄວ້ໃນອັນດຽວກັນຫັ້ນ. ຖ້າທຽບໃສ່ຂໍ້ຕົກລົງເມື່ອກ່ອນເລກທີ 2826 ຫັ້ນ ກະມີພຽງແຕ່ 16 ໜ້າທີ່ ແລະ ເຈັດສິດ. ແຕ່ທຽບໃສ່ອັນຄືນຫຼັງໄປ ເລກທີ 1765 ກະມີພຽງແຕ່ 13 ສິດ ແລະ ໜ້າທີ່. ຄັນຊັ້ນໝາຍຄວາມວ່າດ່ານພາສີຊາຍແດນນີ້ ກະມີປະລິມານວຽກເພີ່ມຂຶ້ນ. ອັນນີ້ກະຄືບັນດາທ່ານໄດ້ຮັບຮູ້ຫັ້ນເນາະ ແຕ່ວ່າອີງໃສ່ການຂະຫຍາຍຕົວທາງດ້ານເສດຖະກິດສັງຄົມເນາະ ມີການນຳເຂົ້າສົ່ງອອກຜ່ານແດນຫຼາຍຂຶ້ນ ຄັນຊັ້ນປະລິມານວຽກກະຫຼາຍຂຶ້ນ. ສິດໜ້າທີ່ຂອງດ່ານພາສີຊາຍແດນກະແນ່ນອນເນາະ ກະຕ້ອງເປັນເງົາຕາມຕົວ ກະເພີ່ມຂຶ້ນ. ກະຢາກອະທິບາຍໃຫ້ ໃຫ້ບັນດາທ່ານມີຄວາມເຂົ້າໃຈເອກະພາບແນວນັ້ນເນາະ. ຕໍ່ໄປຂ້າພະເຈົ້າຢາກນຳສະເໜີກ່ຽວກັບຕຳແໜ່ງບໍລິຫານຂອງເຈົ້າໜ້າທີ່ພາສີ. ໂຕນີ້ຜ່ານມາຫຼາຍທ່ານກະຍັງຊິບໍ່ທັນເຂົ້າໃຈເນາະ ຫຼືວ່າເຂົ້າໃຈກະຍັງບໍ່ທັນມີຄວາມເລິກເຊິ່ງພໍປານໃດ. ວ່າຊັ້ນ ບົດສະເໜີຂອງຂ້າພະເຈົ້ານີ້ກະຢາກເອົາມາສະເໜີໃຫ້ບັນດາທ່ານຫັ້ນເຂົ້າໃຈຄືແນວນີ້ເນາະ. ຕຳແໜ່ງບໍລິຫານຂອງເຈົ້າໜ້າທີ່ພາສີເຮົາ ຖ້າໄລ່ແຕ່ເທິງລົງລຸ່ມກະຈະມີແນວນີ້ເນາະ. ຂັ້ນຫົວໜ້າກົມ ຂັ້ນຫົວໜ້າກົມນີ້ຄືເອີ້ນວ່າປະເພດຕຳແໜ່ງບໍລິຫານປະເພດ 2. ຮອງຫົວໜ້າກົມນີ້ ຕຳແໜ່ງບໍລິຫານປະເພດ 3. ຫົວໜ້າພະແນກ ຫົວໜ້າພາສີປະຈຳແຂວງນີ້ ຕຳແໜ່ງບໍລິຫານປະເພດ 4. ຂັ້ນຮອງຫົວໜ້າພະແນກ ຮອງຫົວໜ້າພາສີປະຈຳແຂວງ ຫົວໜ້າດ່ານພາສີຊາຍແດນ ຫົວໜ້າດ່ານພາສີສາກົນ ແມ່ນມີຕຳແໜ່ງບໍລິຫານປະເພດ 5. ຫົວໜ້າຂະແໜງສັງກັດພະແນກຂອງກົມເນາະ ຂະແໜງຂອງພາສີປະຈຳແຂວງ ຮອງຫົວໜ້າດ່ານພາສີສາກົນ ຫົວໜ້າພາສີປະຈຳລະບົບສາງ ເຂດເສດຖະກິດພິເສດ ແລະ ເຂດເສດຖະກິດອື່ນ ມີຕຳແໜ່ງບໍລິຫານປະເພດ 6. ສຳລັບຮອງຫົວໜ້າຂະແໜງສັງກັດພະແນກຂອງກົມ ແລະ ພາສີປະຈຳແຂວງ ຫົວໜ້າດ່ານພາສີທ້ອງຖິ່ນ ມີຕຳແໜ່ງບໍລິຫານປະເພດ 7. ຮອງຫົວໜ້າພາສີດ່ານທ້ອງຖິ່ນ ຫົວໜ້າດ່ານພາສີປະເພນີ ມີຕຳແໜ່ງບໍລິຫານປະເພດ 8. ກະເຊັ່ນຢູ່ໃນໂຄງສ້າງຕຳແໜ່ງບໍລິຫານສະບັບໃໝ່ນີ້ເນາະ ອີງຕາມແຈ້ງການຂອງກະຊວງການເງິນເລກທີ 5799 ນີ້ ຈະບໍ່ມີຕຳແໜ່ງງານຂັ້ນຕຳແໜ່ງບໍລິຫານຂັ້ນຫົວໜ້າໜ່ວຍງານພາສີປະຈຳດ່ານຊາຍແດນເນາະ ຖືວ່າບໍ່ມີ. ສຳລັບແຜນວາດໂຄງສ້າງກົງຈັກການຈັດຕັ້ງກະຊິມີປະມານນີ້ເນາະ. ໜຶ່ງ ມີຫົວໜ້າພາສີ ຫົວໜ້າກົມພາສີ ມີຮອງຫົວໜ້າກົມພາສີ ມີສີ່ທ່ານ ແລະ ຂັ້ນພະແນກຂອງກົມນີ້ກະມີເກົ້າພະແນກເນາະ ຄືຂ້າພະເຈົ້າອະທິບາຍກ່ອນໜ້ານີ້. ສຳລັບພາສີປະຈຳທ້ອງຖິ່ນເນາະ ຫຼືວ່າເອີ້ນພາສີປະຈຳແຂວງນະຄອນຫຼວງນີ້ ກະຊິມີຢູ່ 17 ແຂວງເນາະ 17 ພາສີປະຈຳແຂວງ ນອກຈາກແຂວງໄຊສົມບູນເນາະ. ນອກນັ້ນກະມີດ່ານພາສີຊາຍແດນ ຫ້ອງການພາສີປະຈຳລະບົບສາງ ຂະແໜງວິຊາການ ຈຸດປະສານງານວຽກງານກວດກາເນາະ. ອັນນີ້ເປັນແຜນວາດກ່ຽວກັບອົງປະກອບການຈັດຕັ້ງຂອງລັດຖະການພາສີ. ສະໄລຕໍ່ໄປ ຂ້າພະເຈົ້າຢາກນຳສະເໜີກ່ຽວກັບຫຼັກການ ແລະ ແບບແຜນວິທີເຮັດວຽກເນາະ. ອັນນີ້ຄືຂ້າພະເຈົ້າມີຄຳເຫັນເບື້ອງຕົ້ນນັ້ນ ຄືວ່າເປັນບັນຫາໃຈກາງສຳຄັນເນາະ ກ່ຽວກັບການເຮັດວຽກຢູ່ໃນອົງການຈັດຕັ້ງໃດໜຶ່ງ ມັນຕ້ອງມີຫຼັກການ ແລະ ມີແບບແຜນເນາະ. ດັ່ງນັ້ນ ສຳລັບຂະແໜງພາສີພວກເຮົາກໍໄດ້ກຳນົດຄືແນວນີ້ເນາະ ຫຼັກການ. ອັນທີໜຶ່ງນີ້ ປະຕິບັດຫຼັກການລວມສູນປະຊາທິປະໄຕເນາະ ລະບອບຫົວໜ້າດຽວ, ຕົກລົງເປັນໝູ່ຄະນະ, ແບ່ງງານໃຫ້ບຸກຄົນຮັບຜິດຊອບ, ເສີມຂະຫຍາຍຫົວຄິດປະດິດສ້າງຂອງພະນັກງານລັດຖະກອນທຸກລະດັບ. ໂຕນີ້ຢາກອະທິບາຍໃຫ້ບັນດາທ່ານໃຫ້ເຂົ້າໃຈຈະແຈ້ງເນາະ. ຫຼັກການລວມສູນປະຊາທິປະໄຕ ລະບອບຫົວໜ້າດຽວ ໝາຍວ່າຫົວໜ້າເປັນຜູ້ມີອຳນາດສູງສຸດເນາະ ໃນການຕັດສິນບັນຫາ. ເປັນຜູ້ຮອງ ແລະ ແມ່ນເປັນຜູ້ຊ່ວຍ ເປັນຜູ້ຊ່ວຍຫົວໜ້າຫັ້ນແຫຼະ. ແຕ່ ການຕັດສິນໃຈຂອງຫົວໜ້າຫັ້ນ ບໍ່ແມ່ນວ່າຊິຕັດສິນໃຈໄດ້ຕາມລຳພັງເນາະ. ໝາຍວ່າທຸກບັນຫາຕ້ອງໄດ້ເອົາມາປຶກສາຫາລືນຳໝູ່ຄະນະເນາະ ເພື່ອຄວາມເປັນເອກະພາບເນາະ. ເມື່ອເປັນຄວາມເປັນເອກະພາບແລ້ວ ຫົວໜ້າກໍເປັນຜູ້ລົງລາຍເຊັນເນາະ. ແຕ່ບໍ່ແມ່ນວ່າຫົວໜ້າດຽວ ແລ້ວແມ່ນຫົວໜ້າຫັ້ນເປັນຜູ້ຕັດສິນເລີຍ ຢາກເຮັດຫຍັງກໍເຮັດ ບໍ່ແມ່ນແນວນັ້ນເນາະ. ໝາຍວ່າຕ້ອງໄດ້ເອົາເອກະພາບນຳໝູ່ຄະນະ ເປັນເອກະພາບແລ້ວຈັ່ງລົງມືເຊັນ ຫຼືວ່າລົງມືຈັດຕັ້ງປະຕິບັດເນາະ. ເມື່ອມີການຕົກລົງແລ້ວ ກໍຕ້ອງມີການແບ່ງຄວາມຮັບຜິດຊອບວ່າໃຫ້ໃຜຮັບຜິດຊອບອີ່ສັງເນາະ. ອັນນີ້ຖືວ່າເປັນຫຼັກການລວມສູນປະຊາທິປະໄຕເນາະ. ບັນຫາທີສອງ ທຸກການເຄື່ອນໄຫວວຽກງານແມ່ນອີງໃສ່ກົດໝາຍ, ລະບຽບການ, ຫຼັກການລວມຂອງພັກລັດເນາະ, ນຳເອົາແນວທາງຂອງພັກລັດຖະບານ ແລະ ນຳເອົາແຜນການປະຈຳປີ, ແຜນ 5 ປີຂອງກະຊວງການເງິນມາຈັດຕັ້ງຜັນຂະຫຍາຍໃຫ້ໄດ້ຮັບຜົນສຳເລັດເປັນຢ່າງດີ. ໝາຍວ່າທຸກການເຄື່ອນໄຫວວຽກງານຂອງລັດຖະການພາສີຂັ້ນຕ່າງໆເນາະ, ບໍ່ວ່າຂັ້ນກົມ ຫຼື ຂັ້ນທ້ອງຖິ່ນ ຕ້ອງອີງໃສ່ກົດໝາຍ ແລະ ລະບຽບການຫັ້ນນະ. ມີການສ້າງແຜນເຄື່ອນໄຫວເນາະ, ແຜນປະຈຳປີ, ແຜນ 5 ປີ. ບໍ່ແມ່ນວ່າເຮົາເຮັດບໍ່ອີງໃສ່ລະບຽບກົດໝາຍ, ອັນນີ້ມັນບໍ່ໄດ້ເນາະ, ມັນຕ້ອງໄດ້ອີງໃສ່ກົດໝາຍລະບຽບການເປັນບົດອີງໃນການເຄື່ອນໄຫວວຽກງານຂອງແຕ່ລະບ່ອນຫັ້ນ ຢ່າງຖືກຕ້ອງສອດຄ່ອງ ແລະ ເຂັ້ມງວດຫັ້ນແຫຼະເນາະ. ອັນນີ້ກໍຢາກອະທິບາຍແນວນັ້ນ. ສ່ວນວຽກທີສາມ ມັນການປັບປຸງການຈັດຕັ້ງພັກ, ການຮ່ວມຊີວິດພັກ, ການກໍ່ສ້າງ ແລະ ຂະຫຍາຍສະມາຊິກພັກ, ການຕິດຕາມເປົ້າໝາຍຂະຫຍາຍເຂົ້າພັກ ແລະ ອື່ນໆ ຢູ່ຂັ້ນທ້ອງຖິ່ນ ແມ່ນໃຫ້ຂຶ້ນກັບຄະນະບໍລິຫານງານພັກ, ອົງການປົກຄອງທ້ອງຖິ່ນ ຕາມລະບຽບການເນາະ ຂອງພັກ, ບົນພື້ນຖານການລາຍງານສະພາບການເຄື່ອນໄຫວ ໃຫ້ຫົວໜ້າກົມພາສີຮັບຊາບຕາມລະບຽບການ ແລະ ແຕ່ລະໄລຍະ. ອັນນີ້ໝາຍຄວາມວ່າວຽກພັກ, ວຽກຮ່ວມຊີວິດພັກແມ່ນໃຫ້ຂຶ້ນກັບອົງຄະນະພັກຂັ້ນທ້ອງຖິ່ນເນາະ. ອັນນີ້ຍັງຍົກຕົວຢ່າງໃຫ້ເຫັນຢູ່ຂັ້ນທ້ອງຖິ່ນເນາະ, ຍົກຕົວຢ່າງອັນໜ່ວຍພັກຂອງອັນພາສີປະຈຳແຂວງນີ້ນະ, ອາດຈະຂຶ້ນກັບຄະນະພັກຮາກຖານຂອງພະແນກການເງິນເນາະ, ແຕ່ສຳລັບໜ່ວຍພັກ ຫຼືວ່າຈຸພັກຢູ່ດ້ານອັນທ້ອງຖິ່ນ ຫຼືດ້ານປະເພນີ ຢູ່ຫ່າງໄກສອກຫຼີກຢູ່ ແລະ ຕາມອັນການເກັບກຳຂໍ້ມູນ ຫຼືວ່າປະສົບການຜ່ານມາຫັ້ນ ແລະ ແມ່ນໄປຂຶ້ນກັບໜ່ວຍພັກຂອງອັນການເງິນເມືອງບໍ ຫຼືໜ່ວຍພັກຂອງກຸ່ມທີ່ຢູ່ໃກ້ກັບດ່ານພາສີທ້ອງຖິ່ນປະເພນີຫັ້ນເນາະ. ອັນນີ້ໝາຍຄວາມວ່າວຽກພັກ ແລະ ໄດ້ກຳນົດໃຫ້ຂຶ້ນກັບອັນຄະນະພັກຢູ່ຂັ້ນທ້ອງຖິ່ນຫັ້ນເນາະ. ວຽກທີສີ່ ຄຸ້ມຄອງລວມສູນສາຍຕັ້ງວຽກງານຂອງລັດຖະການພາສີຢູ່ສູນກາງ ແລະ ທ້ອງຖິ່ນ, ດ້ານກົງຈັກ, ບຸກຄະລາກອນ, ວິຊາສະເພາະ, ວິຊາການ, ງົບປະມານ, ເຄຫະສະຖານ, ພາຫະນະ ແລະ ອຸປະກອນຮັບໃຊ້. ອັນນີ້ຂ້າພະເຈົ້າໄດ້ອະທິບາຍມາແລ້ວເນາະ, ຖືວ່າລວມສູນສາຍຕັ້ງຢູ່ກົມພາສີກະຊວງການເງິນເນາະ. ລະການທີຫ້າ ກໍແມ່ນກົມພາສີຊີ້ນຳຫາພາກ, ຊຸກຍູ້, ຕິດຕາມ, ກວດກາ, ກວດການ ການປະຕິບັດວຽກງານວິຊາສະເພາະ ແລະ ການເຄື່ອນໄຫວວຽກງານຮອບດ້ານໃນຂອບເຂດທົ່ວປະເທດເນາະ. ອັນນີ້ຖືວ່າກໍຈະແຈ້ງແລ້ວເນາະ, ຖືວ່າກົມພາສີເປັນຜູ້ຊີ້ນຳໂດຍກົງເນາະ ໃນການຕິດຕາມກວດກາການເຄື່ອນໄຫວວຽກງານວິຊາສະເພາະຂອງລັດຖະການພາສີຂັ້ນຕ່າງໆ ໃນຂອບເຂດທົ່ວປະເທດ. ອັນນີ້ຖືວ່າເປັນຫ້າຫຼັກການ ແລະ ແບບແຜນວິທີເຮັດວຽກຂອງລັດຖະການພາສີເນາະ. ສຳລັບແບບແຜນວິທີເຮັດວຽກເນາະ ກະກຳນົດໄວ້ມີສີ່ອັນຄືແນວນີ້ເນາະ. ອັນທີໜຶ່ງ ເຮັດວຽກມີແຜນການ, ແຜນງານ ແລະ ໂຄງການລະອຽດເນາະ. ແກ້ໄຂວຽກຢ່າງມີຈຸດສຸມ ແລະ ມີເປົ້າໝາຍໃນແຕ່ລະໄລຍະ. ໂຕນີ້ແນ່ນອນ ຄືຂ້າພະເຈົ້າອະທິບາຍຫັ້ນ ທຸກວຽກງານເນາະ ຕ້ອງມີການຂຶ້ນແຜນເນາະ. ເວົ້າແທ້ ຄັນເວົ້າສັບທົ່ວໄປກໍແມ່ນມີແຜນວຽກ, ແຜນຄົນ ແລະ ແຜນເງິນຫັ້ນແຫຼະ. ແຜນຄະນະວຽກງານເນາະ ຕ້ອງມີແຜນ, ມີເປົ້າໝາຍໃຫ້ມັນຈະແຈ້ງເນາະ, ມີກຳນົດເວລາໃນການຈັດຕັ້ງປະຕິບັດຄັກແນ່ເນາະ. ອັນທີສອງນີ້ ປະສານສົມທົບແໜ້ນເນາະ ກັບອົງການປົກຄອງ, ກັບກົມອ້ອມຂ້າງກະຊວງການເງິນ, ຂະແໜງການກ່ຽວຂ້ອງ ຢູ່ບັນດາອົງການອ້ອມຂ້າງສູນກາງ ແລະ ທ້ອງຖິ່ນເນາະ ໃນຂອບເຂດທົ່ວປະເທດ ເພື່ອຮັບປະກັນການເຄື່ອນໄຫວວຽກງານຂອງກົມໃຫ້ມີປະສິດທິຜົນສູງ. ແນ່ນອນເນາະ ຊິຢູ່ຂັ້ນມະຫາພາກ ຫຼືວ່າຂັ້ນທ້ອງຖິ່ນກໍດີ, ວຽກງານປະສານສົມທົບຖືວ່າເປັນວຽກງານປິ່ນອ້ອມເນາະ ແລ້ວກໍເປັນວຽກງານທີ່ຕິດພັນກັບຜົນໄດ້ຮັບ, ຊິໄດ້ຮັບໜ້ອຍໄດ້ຮັບຫຼາຍນີ້ກະ ບາງເທື່ອວຽກປະສານສົມທົບນີ້ກະເປັນປັດໄຈທີ່ສຳຄັນເນາະ ເພື່ອໃຫ້ຂະແໜງການກ່ຽວຂ້ອງຫັ້ນ ໃຫ້ຄວາມຮ່ວມມື ຫຼືວ່າໃຫ້ຄວາມອຳນວຍຄວາມສະດວກ, ໂດຍສະເພາະລະແມ່ນຢູ່ຂັ້ນທ້ອງຖິ່ນແຮ່ງສຳຄັນເນາະ ວຽກງານປະສານສົມທົບນີ້. ຍົກຕົວຢ່າງຢູ່ຂັ້ນດ້ານທ້ອງຖິ່ນ ດ້ານປະເພນີ ພວກເຮົາໄປຢູ່ນຳຂັ້ນເມືອງ ຂັ້ນກຸ່ມ ຖ້າພວກເຮົາບໍ່ປະສານນຳເຂົາເຈົ້າ ວຽກງານພວກເຮົານີ້ມີບັນຫາເນາະ ພົບຄວາມຫຍຸ້ງຍາກ. ຄັນຊັ້ນ ທ່ານໃດທີ່ເຄີຍໄປປະຕິບັດໜ້າທີ່ຢູ່ຂັ້ນທ້ອງຖິ່ນເນາະ ອາດຈະເຂົ້າໃຈດີວ່າການປະສານສົມທົບ ມັນເປັນໝາກຫົວໃຈເນາະ ເປັນໝາກຫົວໃຈໜຶ່ງຂອງວຽກພາສີເຮົາແຫຼະ ຢູ່ຂັ້ນທ້ອງຖິ່ນ ດ້ານທ້ອງຖິ່ນ ແລະ ດ້ານປະເພນີນີ້ ອັນນີ້ມັນຕ້ອງໄດ້ເຮັດເນາະ. ວຽກທີສາມ ວຽກຕິດຕາມກວດກາ, ຊຸກຍູ້, ສະຫຼຸບ, ຖົດຖອນບົດຮຽນ ແລະ ຕີລາຄາຜົນໄດ້ຮັບຜົນເສຍຂອງການຈັດຕັ້ງປະຕິບັດໜ້າທີ່ຂອງແຕ່ລະບ່ອນຫັ້ນແຫຼະ. ໂຕນີ້ແນ່ນອນເນາະ ເມື່ອມີແຜນວຽກ ມີການຈັດຕັ້ງປະຕິບັດ ກໍຕ້ອງມີການຕິດຕາມກວດກາເນາະ ນຳຊຸກຍູ້ ມີການສະຫຼຸບຖົດຖອນບົດຮຽນໃນການຈັດຕັ້ງປະຕິບັດວ່າ ມີຜົນໄດ້ຮັບ ມີຜົນເສຍແນວໃດເນາະ ມີດ້ານຕັ້ງໜ້າ ມີດ້ານຫຍໍ້ທໍ້ແນວໃດ ອັນນີ້ພວກເຮົາຕ້ອງໄດ້ມີການສະຫຼຸບຕີລາຄາ ພາຍຫຼັງມີການຈັດຕັ້ງປະຕິບັດເນາະ. ແລ້ວແບບແຜນສຸດທ້າຍກໍແມ່ນແບບແຜນປະຕິບັດລະບອບປະຊຸມສ່ອງແສງ ລາຍງານປະຈຳເດືອນ 6 ເດືອນ ຫຼື ປະຈຳປີເນາະ ຕໍ່ຂັ້ນເທິງເນາະ ຕໍ່ສາຍຕັ້ງສາຍຂວາງ. ອັນນີ້ຖືວ່າເປັນລະບົບການເຮັດວຽກຂອງລັດຖະການພາສີພວກເຮົາເນາະ. ສະໄລຕໍ່ໄປ ຂ້າພະເຈົ້າຢາກນຳສະເໜີກ່ຽວກັບການປະສານສົມທົບ. ວ່າແທ້ໂຕນີ້ແມ່ນການແບ່ງຄວາມຮັບຜິດຊອບຫັ້ນແຫຼະ ລະຫວ່າງສູນກາງ ແລະ ທ້ອງຖິ່ນຫັ້ນເນາະ. ກະຊັ້ນໂຕນີ້ແມ່ນການປະສານສົມທົບລະຫວ່າງກະຊວງການເງິນ ແລະ ທ້ອງຖິ່ນເນາະ. ອັນນີ້ໝາຍຄວາມວ່າແມ່ນໜ້າທີ່ຂອງກະຊວງ ກໍຄືກົມພາສີນີ້ກັບທ້ອງຖິ່ນ. ອັນທີໜຶ່ງລະແມ່ນສົມທົບສຶກສາອົບຮົມເນາະ ທາງດ້ານການເມືອງແນວຄິດ, ສະຕິ ຕໍ່ການຈັດຕັ້ງລະບຽບວິໄນຕໍ່ພະນັກງານລັດຖະກອນຂອງຂະແໜງພາສີຢູ່ຂັ້ນທ້ອງຖິ່ນຫັ້ນແຫຼະ. ໝາຍວ່າກະຊວງການເງິນຕ້ອງໄດ້ສົມທົບກັບທ້ອງຖິ່ນລົງເຮັດຢ່າງປົກກະຕິ. ວຽກທີສອງກໍແມ່ນລົງສົມທົບໂຄສະນາເຜີຍແຜ່ເນາະ ກົດໝາຍ ແລະ ລະບຽບການນັ້ນ ຊິເປັນໃຫ້ພະນັກງານ ໃຫ້ຂົງເຂດພາກລັດ ຫຼື ຕະຫຼອດຮອດຂົງເຂດເອກະຊົນ ຜູ້ປະກອບການ ບໍລິສັດຕ່າງໆຫັ້ນແຫຼະ ຄືທີ່ພວກເຮົາໄດ້ເຄີຍເຮັດຜ່ານມາຫັ້ນເນາະ. ພາຍຫຼັງທີ່ມີກົດໝາຍ ຫຼືວ່າມີນິຕິກຳລົງກົດໝາຍ ເບື້ອງກະຊວງການເງິນ ຄືກົມພາສີພວກເຮົາກໍໄດ້ລົງໄປສົມທົບເຮັດເຜີຍແຜ່ເນາະ ອະທິບາຍໃຫ້ຜູ້ປະກອບການ ຫຼືວ່າໃຫ້ການຈັດຕັ້ງຂັ້ນທ້ອງຖິ່ນ ຫຼືໃຫ້ພະນັກງານຂອງເຮົາຢູ່ຂັ້ນທ້ອງຖິ່ນ ມີຄວາມຊຶມໆ ເຂົ້າໃຈເປັນເອກະພາບເນາະ ເພື່ອຮັບປະກັນໃນການຈັດຕັ້ງປະຕິບັດບັນດາກົດໝາຍ ແລະ ລະບຽບການຫັ້ນ ໃຫ້ຖືກຕ້ອງສອດຄ່ອງເນາະ. ວຽກທີສາມກໍແມ່ນວຽກສ້າງແຜນກຳນົດພະນັກງານນຳພາຄຸ້ມຄອງ ແລະ ປະເມີນຜົນການປະຕິບັດວຽກງານຂອງພະນັກງານພາສີຢູ່ຂັ້ນທ້ອງຖິ່ນ. ໂຕນີ້ ການກຳນົດເປົ້າໝາຍພະນັກງານນຳພາຄຸ້ມຄອງ ກໍເປັນວຽກງານໜຶ່ງທີ່ເປັນຍຸດທະສາດເນາະ ຂອງລັດຖະການພາສີຫັ້ນແຫຼະ. ໝາຍວ່າແຕ່ລະໄລຍະ ເບື້ອງກົມພາສີກະຊວງການເງິນນີ້ ຊິໄດ້ລົງສົມທົບຂັ້ນທ້ອງຖິ່ນນັ້ນ ເພື່ອດຳເນີນການກຳນົດພະນັກງານນຳພາຄຸ້ມຄອງ ແລະ ກໍປະເມີນຜົນການປະຕິບັດໜ້າທີ່ວຽກງານຂອງເຈົ້າໜ້າທີ່ພາສີຂັ້ນຕ່າງໆຢູ່ທ້ອງຖິ່ນຫັ້ນເນາະ ເພື່ອໃຫ້ສາມາດກຳໄດ້ສະພາບພະນັກງານຜູ້ທີ່ມີຄວາມຫ້າວຫັນຕັ້ງໃຈ, ເປົ້າໝາຍພະນັກງານສືບທອດປ່ຽນແທນຕ່າງໆຫັ້ນ ຖືວ່າໂຕນີ້ຕ້ອງໄດ້ມີການສົມທົບກັນແໜ້ນລະຫວ່າງສູນກາງ ແລະ ທ້ອງຖິ່ນເນາະ. ນອກຈາກນັ້ນມັນກະມີການສົມທົບທ້ອງຖິ່ນໃນການຄົ້ນຄວ້າເນາະ, ການແຕ່ງຕັ້ງຍົກຍ້າຍພະນັກງານພາສີທີ່ມີຕຳແໜ່ງບໍລິຫານເນາະ, ແຕ່ຕຳແໜ່ງປະເພດ 4 ຫາປະເພດ 8 ຫັ້ນແຫຼະ. ເວົ້າແທ້ກໍແມ່ນແຕ່ຂັ້ນຫົວໜ້າພາສີປະຈຳແຂວງ ຫາຫົວໜ້າດ່ານພາສີປະເພນີເນາະ, ຖືວ່າກົມພາສີກັບກະຊວງການເງິນ ຕ້ອງໄດ້ລົງສົມທົບກັບອົງການປົກຄອງທ້ອງຖິ່ນ ເພື່ອຄົ້ນຄວ້າເປົ້າໝາຍເນາະ. ໄປ ຢາກສະເໜີກ່ຽວກັບຄວາມຮັບຜິດຊອບຂອງທ້ອງຖິ່ນເນາະ ຕໍ່ວຽກງານພາສີນີ້. ອັນທີໜຶ່ງນີ້ກະ ທ້ອງຖິ່ນຮັບຜິດຊອບໂດຍກົງເນາະ ໃນການປັບປຸງ ແລະ ຂະຫຍາຍວຽກພັກ. ອັນນີ້ຄືຂ້າພະເຈົ້າໄດ້ມີຄຳເຫັນອະທິບາຍຜ່ານໄປຫັ້ນເນາະ, ຄືວ່າວຽກພັກນີ້ກໍແມ່ນຄວາມຮັບຜິດຊອບໂດຍກົງຂອງທ້ອງຖິ່ນຫັ້ນແຫຼະ, ຂອງຄະນະພັກ, ຂອງຄະນະພັກປະຈຳຢູ່ແຕ່ລະບ່ອນຫັ້ນ ເປັນຜູ້ປັບປຸງເນາະ, ກໍ່ສ້າງ ແລະ ຂະຫຍາຍພັກ. ອັນທີສອງກໍແມ່ນນຳພາສຶກສາອົບຮົມການເມືອງແນວຄິດຕໍ່ສະມາຊິກພັກພະນັກງານເນາະ. ອັນນີ້ແນ່ນອນເນາະ, ວຽກພັກຖືວ່າແມ່ນວຽກເຕົ້າໂຮມເນາະ, ເຕົ້າໂຮມແນວຄິດການເມືອງ, ເຕົ້າໂຮມໃຫ້ເປັນປຶກແຜ່ນ. ຄັນຊັ້ນບັນຫາການເມືອງແນວຄິດນີ້ ຈັ່ງແມ່ນນັ້ນ ວຽກໃຈກາງ ວຽກສຳຄັນຂອງຄະນະພັກແຕ່ລະບ່ອນນັ້ນ. ກໍຕ້ອງໄດ້ເຮັດສຶກສາອົບຮົມການເມືອງແນວຄິດໃຫ້ບັນດາສະມາຊິກພັກພະນັກງານຂອງລັດຖະການພາສີແຕ່ລະບ່ອນຫັ້ນເນາະ. ວຽກຕໍ່ໄປກໍແມ່ນວຽກໂຄສະນາເຜີຍແຜ່ກົດໝາຍ ແລະ ລະບຽບການຂອງລັດ ຄືຂ້າພະເຈົ້າໄດ້ອະທິບາຍເມື່ອກີ້ນີ້. ແຕ່ວ່າໂຕນີ້ຫັ້ນ ກະມີທັງການປະສານສົມທົບ ແລ້ວກະມີທັງຄວາມຮັບຜິດຊອບໂດຍກົງເນາະ ຢູ່ຂັ້ນທ້ອງຖິ່ນນັ້ນ ໃນການໂຄສະນາເຜີຍແຜ່ກົດໝາຍ ແລະ ລະບຽບການຂອງລັດນີ້. ບາງເທື່ອກະລວມທັງວຽກພາສີ ກະລວມທັງກົດໝາຍອື່ນຫັ້ນແຫຼະ, ທ້ອງຖິ່ນກໍຕ້ອງໄດ້ເຮັດ. ວຽກທີສີ່ ກໍແມ່ນຕິດຕາມກວດກາການເຄື່ອນໄຫວຊີວິດການເມືອງຂອງສະມາຊິກພັກພະນັກງານ. ວຽກທີຫ້າ ນັ້ນແມ່ນຮັບຜິດຊອບວຽກບຳລຸງຍົກລະດັບທິດສະດີການເມືອງ. ອັນນີ້ພະນັກງານຢູ່ຂັ້ນທ້ອງຖິ່ນ ກໍຕ້ອງມີຄວາມຈຳເປັນເນາະ ໄດ້ໄປຍົກລະດັບຄວາມຮູ້ທາງດ້ານທິດສະດີການເມືອງເນາະ. ເພາະແທ້ຢູ່ຂັ້ນທ້ອງຖິ່ນໂຕນີ້ເຂົາເຈົ້າໄດ້ເອົາໃຈໃສ່ຫຼາຍເນາະ. ພະນັກງານ ຜູ້ທີ່ຈະເປັນພະນັກງານນຳພາຄຸ້ມຄອງຂັ້ນຕ່າງໆ ຕ້ອງໄດ້ໄປຍົກລະດັບທິດສະດີການເມືອງໃນລະດັບໃດໜຶ່ງເນາະ. ເພາະສະນັ້ນໂຕນີ້ ຂະແໜງພາສີພວກເຮົາຜ່ານມານີ້ ຢູ່ຂັ້ນທ້ອງຖິ່ນນີ້ກໍມີເນາະ ກໍມີຈຳນວນຫຼາຍພໍສົມຄວນໄດ້ໄປຍົກລະດັບ, ແຕ່ວ່າກໍຍັງບໍ່ທັນ ກວ້າງຂວາງເທົ່າທີ່ຄວນ. ບັນຫາຕໍ່ໄປກໍແມ່ນຄົ້ນຄວ້າ ຄັດເລືອກຍ້ອງຜົນງານ, ຍ້ອງຍໍ ແລະ ປະເມີນຜົນພະນັກງານ. ອັນນີ້ກໍເປັນວຽກປະສານສົມທົບເນາະ ລະຫວ່າງສູນກາງ ແລະ ທ້ອງຖິ່ນ. ນອກຈາກນັ້ນກໍຍັງແມ່ນຄວາມຮັບຜິດຊອບໂດຍກົງຂອງທ້ອງຖິ່ນ ໃນການຄົ້ນຄວ້າຄັດເລືອກຜົນງານເພື່ອຍ້ອງຍໍພະນັກງານ ແລະ ເຈົ້າໜ້າທີ່ພາສີຜູ້ເຮັດວຽກຕົວຈິງຢູ່ຂັ້ນທ້ອງຖິ່ນຫັ້ນເນາະ ປະຈຳປີ ປະຈຳ 5 ປີຊີ້ແຫຼະ. ອັນນີ້ຖືວ່າແມ່ນວຽກໜຶ່ງຂອງອົງການປົກຄອງທ້ອງຖິ່ນ. ນອກຈາກນັ້ນກໍຊຸກຍູ້ອຳນວຍຄວາມສະດວກໃຫ້ແກ່ເຈົ້າໜ້າທີ່ພາສີໃນການເຄື່ອນໄຫວວຽກງານຂອງລັດຖະການພາສີປະຈຳທ້ອງຖິ່ນ. ນອກຈາກໜ້າວຽກຂ້າງເທິງຫັ້ນ ເພິ່ນກໍຍັງມີໜ້າທີ່ໃນການຊຸກຍູ້ອຳນວຍຄວາມສະດວກໃຫ້ແກ່ເຈົ້າໜ້າທີ່ພາສີພວກເຮົາເນາະ, ໂດຍສະເພາະລະແມ່ນວຽກງານຕ້ານ ແລະ ສະກັດກັ້ນການລັກລອບສິນຄ້າພາສີ ໜີພາສີຢູ່ທ້ອງຖິ່ນເນາະ ຢູ່ລຽບຊາຍແດນບໍ ເຂດຫ່າງໄກສອກຫຼີກຫັ້ນນະ. ແຕ່ຖ້າວ່າເພິ່ນບໍ່ໃຫ້ຄວາມຮ່ວມມື ບໍ່ໃຫ້ຄວາມອຳນວຍຄວາມສະດວກ ຈະເຮັດໃຫ້ວຽກງານດັ່ງກ່າວນີ້ບໍ່ຄ່ອຍມີປະສິດທິພາບເນາະ. ອັນນີ້ບົດຮຽນຜ່ານມາພວກເຮົາກໍເຄີຍມີແລ້ວເນາະ. ຖືວ່າເປັນ ສ່ວນໃຫຍ່ກໍແມ່ນວຽກປະສານສົມທົບ ຈຶ່ງເຮັດໃຫ້ພວກເຮົາສາມາດຈັບກຸມຄະດີການລັກລອບສິນຄ້າໜີພາສີນີ້ໄດ້ແຕ່ລະປີກໍບໍ່ແມ່ນທຳມະດາເນາະ, ກໍຖືວ່າໄດ້ຫຼາຍພໍສົມຄວນ. ສຳລັບສະໄລຕໍ່ໄປນີ້ ກໍຢາກນຳສະເໜີກ່ຽວກັບວຽກງານງົບປະມານເນາະ, ຕາປະທັບເຄື່ອງແບບກາໝາຍ. ກົມພາສີກໍເປັນຫົວໜ່ວຍງົບປະມານຂັ້ນສອງ ຄືຂ້າພະເຈົ້າໄດ້ອະທິບາຍເບື້ອງຕົ້ນຫັ້ນ, ກໍເປັນຫົວໜ່ວຍງົບປະມານຂອງຕົນເອງ. ເພາະສະນັ້ນ ໂຕນີ້ກໍເປັນອັນເງື່ອນໄຂສະດວກໜຶ່ງ ຖ້າຫາກວ່າພວກເຮົາຫາທາງວິຊາການໄດ້ຫຼາຍ ພວກເຮົາກໍສາມາດນຳໃຊ້ງົບປະມານນີ້ເພື່ອພັດທະນາວຽກງານພາສີພວກເຮົາເນາະ. ອັນນີ້ຖືວ່າ ຖ້າວ່າພວກເຮົາຫາໄດ້ໜ້ອຍ ພວກເຮົາກໍໄດ້ນຳໃຊ້ໜ້ອຍຫັ້ນແຫຼະ. ຕົວນີ້ຖືວ່າເປັນຄວາມຮັບຜິດຊອບໂດຍກົງຂອງອັນຂະແໜງພາສີພວກເຮົາ. ວຽກທີສອງນີ້ ການນຳໃຊ້ບັດປະຈຳໜ້າທີ່, ຕາປະທັບ, ເຄື່ອງແບບ, ເຄື່ອງໝາຍ ແລະ ກາໝາຍ ຕາມທີ່ກຳນົດໄວ້ໃນກົດໝາຍວ່າດ້ວຍພາສີ ແລະ ແຈ້ງການແນະນຳຂອງກົມພາສີເລກທີ 00642 ລົງວັນທີ 28 ກຸມພາ 2018. ປະເທດພວກເຮົາກະເປັນຂະແໜງການໜຶ່ງເນາະ ທີ່ມີອັນເຄື່ອງແບບກາໝາຍ ມີເຄື່ອງໝາຍເປັນຂອງຕົນເອງເນາະ. ຖືວ່າມາຮອດປັດຈຸບັນນີ້ ພວກເຮົາກໍມີນິຕິກຳເປັນຕົນເອງ ແລ້ວກໍໄດ້ນຳໃຊ້ມາຮອດຊຸມື້ນີ້ແຫຼະ. ແຕ່ວ່າອີງໃສ່ທິດຊີ້ນຳເນາະ ຂອງອັນຄະນະນຳກະຊວງ ຖືວ່າໃນຕໍ່ໜ້າ ບາງເທື່ອພວກເຮົາຊິມີການປັບປຸງເນາະ ມີການປັບປຸງຕື່ມ ເພື່ອເຮັດໃຫ້ອັນເຄື່ອງແບບກາໝາຍຂອງພວກເຮົານີ້ ຄັນວ່າແທ້ເພິ່ນກໍຢາກໃຫ້ມັນງາມກວ່ານີ້ຫັ້ນແຫຼະເນາະ ໃຫ້ມັນງາມກວ່ານີ້ ແລ້ວກໍໃຫ້ມັນເປັນໜ້າເກງຂາມ ສົມກັບເປັນເຈົ້າໜ້າທີ່ສືບສວນສອບສວນຫັ້ນເນາະ. ອັນນີ້ການນຳຂອງກະຊວງເພິ່ນກໍໄດ້ມີທິດຊີ້ນຳແລ້ວ. ອັນນີ້ຄິດວ່າໃນໄລຍະຕໍ່ໄປ ພວກເຮົາກໍຊິໄດ້ມີການປັບປຸງເນາະ. ສຳລັບປັບປຸງຫຍັງແດ່ຫັ້ນ ອັນນີ້ຄິດວ່າກໍຊິມີການນັ້ນ ປຶກສາຫາລືກວ້າງຂວາງພໍສົມຄວນເນາະ ເພື່ອຄວາມເປັນເອກະພາບຫັ້ນ. ອັນນີ້ຂ້າພະເຈົ້າກໍຢາກນຳສະເໜີເປັນແນວນັ້ນເນາະ. ຄັນຊັ້ນຜ່ານການນຳສະເໜີຂອງຂ້າພະເຈົ້າໂດຍສັງລວມກໍຖືວ່າມີແນວນັ້ນເນາະ. ຖ້າຫາກວ່າບັນດາທ່ານມີອັນບັນຫາໃດທີ່ຍັງບໍ່ທັນເຂົ້າໃຈ ຫຼືວ່າຍັງບໍ່ທັນຈະແຈ້ງ ກໍໃຫ້ມີຄຳເຫັນແລກປ່ຽນ ຫຼື ມີອັນຂຽນເປັນລາຍລັກອັກສອນເນາະ ສົ່ງມາກໍໄດ້ ເພື່ອຂ້າພະເຈົ້າຈະໄດ້ສັງລວມ ເພື່ອໄປອະທິບາຍເພີ່ມເຕີມບາງຈຸດທີ່ວ່າບັນດາທ່ານສົນໃຈຫັ້ນເນາະ. ຊັ້ນມາຮອດນີ້ ຂ້າພະເຈົ້າກໍຂໍສະແດງຄວາມຂອບໃຈມາຍັງຄະນະຮັບຜິດຊອບບ້ານຝຶກອົບຮົມ, ສະແດງຄວາມຂອບໃຈມາຍັງຜູ້ເຂົ້າຮ່ວມຝຶກອົບຮົມເນາະ. ໃກ້ຊິຮອດປີໃໝ່ ກໍຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ວຽກງານ, ມີຄວາມຈະເລີນຮຸ່ງເຮືອງຕະຫຼອດປີໃໝ່ປີ 2022 ທີ່ຈະມາເຖິງ. ຂໍຂອບໃຈ.